ພາະວ່າກະຖິນນີ້ເນາະ ກ່ອນຊິເຂົ້າເນື້ອຫາສາລະ ຖືວ່າຄືດັ່ງທີ່ອາດຕະມາໄດ້ເວົ້າ ທຳຄວາມເຂົ້າໃຈກ່ຽວກັບການກະຖິນ ເວົ້າເລື່ອງອົງປະກອບມັນກ່ອນເນາະ ເພື່ອເຮົາຈະໄດ້ເຂົ້າສູ່ໃນການແຕ່ລະຢ່າງຂອງກະຖິນທີ່ເຮົາສາມາດເຮັດໄດ້. ຖ້າເຮົາບໍ່ເຂົ້າໃຈນີ້ຍາກເດ້. ຖ້າເຮົາບໍ່ເຂົ້າໃຈເຮັດຍາກ ຫຼາຍຢ່າງກະຖິນນີ້ເນາະ. ເຮົາເຂົ້າໃຈກັນວ່າເຮົາຖືມາແຕ່ກ່ອນນະ ເຮົາກໍບໍ່ທັນເຂົ້າໃຈໃນການເຮັດກະຖິນ ທີ່ໄປທີ່ມາຂອງກະຖິນ ມັນກໍເລີຍຍາກແມ່ນບໍ່ ກະຖິນນີ້. ເຮົາກໍວ່າມັນຍາກນຳເຄື່ອງ ຍາກນຳການເຮັດ ແລະກໍຍາກນຳວ່າອາຍຸບໍ່ເຖິງເກນຈັ່ງຊີ້ນະ ກັນ 50 ປີຈຶ່ງເຮັດກະຖິນໄດ້. ເຮົາກໍເຂົ້າໃຈກັນຜິດ ອັນນີ້ເຂົ້າໃຈກັນຄາດເຄື່ອນກັບການເຮັດບຸນກະຖິນ ແລະຄົນເຮົາກໍເລີຍບໍ່ສາມາດຈະເຮັດໄດ້. ບາງຄົນກໍມີຄວາມພ້ອມຢູ່ ເປັນຊັບກໍດີ ຫຍັງກໍແລ້ວແຕ່ ສັດທາກໍມີ ຊັບເຈົ້າຂອງກໍພໍເຮັດໄດ້ນະ ແຕ່ມັນບໍ່ເອື້ອອຳນວຍໃນການເຮັດ ກໍເຮັດບໍ່ໄດ້ ຖ້າເຮົາບໍ່ເຂົ້າໃຈນະ. ຖ້າຄົນເຂົ້າໃຈແລ້ວນີ້ ຊິສາມາດເຮັດໄດ້ງ່າຍໆ ກະຖິນຫັ້ນນະເດີ. ອັນໜຶ່ງ ບາດຕໍ່ມານີ້ ກະຖິນນີ້ແຕ່ສະໄໝໂບລານເຮົາເນາະ ເຄື່ອງມັນກໍຫຼາຍ ເຄື່ອງມັນກໍຫຼາຍ ແລະກໍຕ້ອງ ຊິທອດວັດໃດກໍຕ້ອງຕັ້ງຢູ່ນອກ ຈັ່ງແຫ່ເຂົ້າມາເປັນກະຖິນ ເຮົາເຂົ້າໃຈຈັ່ງຊັ້ນຫັ້ນນະ. ແຕ່ກໍຫຼາຍຢ່າງເນາະ ປະເພນີເຮົາເຄີຍເຫັນມານະ. ແຕ່ກໍເຮົາຕ້ອງເບິ່ງວ່າ ທີ່ຜ່ານມານີ້ ເຮັດສືບໆກັນມານີ້ ໃນຍຸກແຕ່ລະຍຸກ ມັນຖືກໃນຍຸກເພິ່ນບໍ່ຊີ້ນະ ໃນຍຸກເຮົາ ເຮົາຊິເຮັດຈັ່ງໃດ ການຮີດຄອງປະເພນີນີ້ ເຮົາຊິປະຕິຮູບຢ່າງໃດຫັ້ນນະ ເຮົາຊິປັບປຸງແກ້ໄຂຈັ່ງໃດ. ຮີດຄອງນີ້ເອີ້ນວ່າປະຕິຮູບ ເຮັດໃຫ້ມັນດີຂຶ້ນກວ່າເກົ່າ ບໍ່ແມ່ນເຮົາຊິຖິ້ມ ຊິມ້າງ ຊິເພ ຕົວໃດມັນບໍ່ເໝາະສົມ ບໍ່ຖືກຕ້ອງ ບໍ່ສອດຄ່ອງກັບຍຸກເຮົາ ເຮົາກໍປະໄປແຫຼະ ປະໄປ ເຮັດໃຫ້ມັນຖືກຕ້ອງໃນປັດຈຸບັນນີ້ແຫຼະ. ໂດຍສະເພາະກະຫຼັກໆ ກໍຄືມັນຖືກຕ້ອງຕາມຫຼັກພະພຸດທະສາສະໜາ ໃນການເຮັດບຸນ ມັນຈຶ່ງເກີດບຸນ ຈຶ່ງເກີດກຸສົນຍິ່ງໆຂຶ້ນໄປໄດ໋. ເພາະນັ້ນຈັ່ງວ່າເຮົາເຂົ້າໃຈວ່າເຄື່ອງກະຖິນມັນຫຼາຍ ບາງຄົນກໍເຮັດບໍ່ໄດ້ ຍາກເດ້. ເອົາ ບັດອົງປະກອບຂອງກະຖິນນີ້ ໜຶ່ງ ແມ່ນ ສິ່ງທີ່ ຜ້ານີ້ເປັນສິ່ງທີ່ຂາດບໍ່ໄດ້ ເປັນປັດໄຈສຳຄັນທີ່ສຸດ ແລະກໍຕ້ອງມີຂະໜາດກວ້າງຍາວ ພໍທີ່ພະສົງເຮົາຈະສາມາດມາຕັດຜ້າຜືນໃດຜືນໜຶ່ງ ຢ່າງຕ່ຳສຸດກໍຕ້ອງເປັນສະບົງ ແລ້ວກໍຈິເປັນຜ້າຄຸມ ຫຼື ຜ້າສັງຄະຕິ ຫຍັງກໍແລ້ວແຕ່ ແຕ່ຕ່ຳສຸດຕ້ອງທຳສະບົງໄດ້ ຜືນໃດຜືນໜຶ່ງມາເປັນຜ້າກະຖິນ ແລະກໍຕ້ອງມີສີສັນເໝາະແກ່ການນຸ່ງຫຸ້ມຂອງບັນພະຊິດ ເຊັ່ນວ່າ ສີຂາວ ຜ້າຂາວລ້ວນນີ້ ຖ້າເພິ່ນຍັງຕັດຍັງຫຍິບໄດ້ນີ້ກະ ປະເຄນເພິ່ນ ເພິ່ນກໍເຮັດໄດ້ ຄືວັດອາຈານບຸນຫຼາຍນີ້ ເຫັນເພິ່ນຕັດຢູ່ ເພິ່ນກໍຖວາຍອາດຕະມາຢູ່ ຜ້າອັງສະຕອນອາດຕະມາຖວາຍອາດຕະມາຢູ່ ເພິ່ນຍັງຕັດ ຍັງສາມາດຕັດໄດ້ ເຂົ້າໃຈໃນການຕັດຜ້າ ອັນນີ້ກໍເຮັດໄດ້ ແມ່ນຫຍັງ ເອົາຜ້າຂາວມາເຮັດໄດ້. ຄັນວ່າເຮັດບໍ່ໄດ້ກໍລຳບາກເດ້ ຖ້າບໍ່ເຂົ້າໃຈເລື່ອງວິໄນ ແລະບໍ່ເຂົ້າໃຈເລື່ອງການຕັດຜ້ານີ້ ອັນນີ້ກໍຫຍຸ້ງໃຫຍ່ເລີຍ ຕົວນີ້ຍາກ. ບາດນີ້ຂໍ້ຕໍ່ມາກໍຜ້າເຫຼືອງ ຄົນໂບລານແຕ່ກີ້ຄຸມຜ້າເຫຼືອງຄືສີຂີ້ໝິ້ນນີ້ເນາະ ເປັນສີເຫຼືອງອີ່ຫຍັງກໍໄດ້ ແລ້ວກະສີແກ່ນຂະໜູນ ແກ່ນບາວອນ ຫຼືວ່າສີກັກ ຢ່າງນີ້ເປັນຕົ້ນນີ້ກະ ເຂົາສາມາດມາຖວາຍເພິ່ນໄດ້ເນາະ. ນີ້ຂອງອາດຕະມານີ້ກະເປັນຜ້າຂາວໄດ໋ນີ້ ແມ່ຂາວຕິກ ແມ່ເຂັມ ແມ່ຂາວຕິກ ວັດໜອງມິກ ເພິ່ນຕັດຖວາຍອາດຕະມາ ຢາກໃຫ້ອາຈານນີ້ໃຊ້ໃຫ້ ເຮັດດ້ວຍມື ບໍ່ເຄີຍຕັດຜ້າຖວາຍ ເຄີຍແຕ່ຫຍິບສິ້ນ ຫຍິບເສື້ອ ຫຍິບເຄື່ອງໃຊ້ຫຍັງແຫຼະ ແລ້ວກໍເລີຍຕັດຜ້ານີ້ ເອົາຜ້າຂາວມາຕັດ ມາຫຍິບ ມາຍ້ອມ ແລ້ວມາຖວາຍອາດຕະມາຄຸມໃຫ້ ໄດ້ເດືອນປາຍແຫຼະ ກືອບສອງແລ້ວບໍ່ໄດ້ໃດ ໃຫ້ອາດຕະມາໃຊ້ເພິ່ນນີ້ ແຕ່ວ່າຮອດມື້ກະຖິນຊິໄດ້ກະປ່ຽນອີກແລ້ວນີ້ ອາດຕະມາກໍໄດ້ ເພິ່ນປ່ຽນໃຊ້ການຜ້າກະຖິນໃຊ້ ອັນນີ້ນີ້ ຕົວນີ້ນີ້ ເພິ່ນຕັດມາໄດ້ ບາດນີ້ສອງ ບາດເຄື່ອງບໍລິວານກະຖິນນີ້ແມ່ອອກ ທີ່ເຮົາຈະມາຖວາຍ ແນວໃດກໍໄດ້ ທີ່ບໍ່ຂັດຕໍ່ພະວິໄນ ບໍ່ເປັນພິດເປັນໄພແກ່ໝູ່ຄະນະສົງ ແລະ ບໍ່ນຳຄວາມເສື່ອມເສຍມາໃຫ້ແກ່ພະພຸດທະສາສະໜາ ເຮົາກໍສາມາດມາໃສ່ເປັນເຄື່ອງບໍລິວານກະຖິນໄດ້ ໄດ້ເບິດ ຫຍັງກໍຕາມ ໄດ້ເບິດ ແມ່ໃຫຍ່ ໄດ້ເບິດ ຊິເປັນເຄື່ອງໃຊ້ເຄື່ອງສອຍ ເປັນສາດ ເປັນໝອນ ເປັນຜ້າຫົ່ມ ເປັນອີ່ຫຍັງຕ່າງໆ ທີ່ມັນບໍ່ຂັດຕໍ່ພະວິໄນ ມັນເປັນປະໂຫຍດເກື້ອກູນແກ່ຜູ້ຈະນຳໃຊ້ ໃຫ້ມັນເກີດຜົນເກີດປະໂຫຍດກັບເພິ່ນອີ່ຫຼີນີ້ ເອົາມາໃຊ້ໄດ້ ບໍ່ຜິດກະຖິນຫັ້ນນະ ບໍ່ຜິດໃດ໋. ຄົນໂບລານຂອງເຮົານີ້ເປັນຫຍັງເພິ່ນຈັ່ງຫຼາຍແມ່ໃຫຍ່ ເຄື່ອງມັນນີ້ເນາະ ເພາະວ່າແຕ່ 20 ປີຄືນຫຼັງ ຫຼື 30 ປີຄືນຫຼັງ ປະມານພຸ້ນແຫຼະ 25 30 ປີ ມີຄົບເບິດແຫຼະ ກະຖິນບ້ານອາດຕະມາກັນ ຫາເຮັດຍາກເດ້ກະຖິນແຕ່ກີ້ ແຕ່ລະບ້ານກໍຍາກຢູ່ ເຂົາເຈົ້າສຸມກັນ ຜ້າສຸມນີ້ຕ້ອງຫ້າສຸມ ຫຼືວ່າຫ້າໄຕຣ ຜ້າບໍລິວານກະຖິນນີ້ຕ້ອງມີ 30 ຜືນ ແຕ່ກະເຄື່ອງມັນຫຼາຍເລີຍແມ່ໃຫຍ່ ມີຮອດກະບຸງກະຕ່າ ສິ່ວ ເຫຼັກຊີ ສຽມ ຄາດ ໄຖ ແຕ່ກີ້ ມີກີ່ ມີອິ້ວ ມີຫຍັງຄົບເບິດ ກະຖິນໂບລານນະ ເຄື່ອງມັນຫຼາຍ ເອີ້ນວ່າກະຖິນຊົງເຄື່ອງກໍໄດ້ ເຄື່ອງມັນຫຼາຍ ມັນຫຼາຍຄົນມາໂມ້ເດ້ ຄົນເບິດບ້ານມາໂມ້ນີ້ຫຼາຍອີ່ຫຼີ ເຄື່ອງກະຖິນແຕ່ກີ້ຫຼາຍ ຜູ້ໜຶ່ງໄດ້ແນວໜຶ່ງ ຜູ້ໜຶ່ງໄດ້ແນວໜຶ່ງ ໃຜບໍ່ມີຫຍັງ ມີຄົບຫັ້ນແຫຼະເຄື່ອງຫັ້ນນະ ຄົນບໍ່ມີແນວທານ ໃຜຢາກທານ ເພິ່ນເອົາມາໃສ່ນະ ເປັນຜ້າ ເປັນສຽມ ເປັນຈົກ ອີ່ຫຍັງຕ່າງໆ ມີຮອດອິ້ວ ຜູ້ໃດຮອດຫຍັງ ຟືມອີ່ຫຍັງຕຳ ມີຮອດກີ່ ແຕ່ກີ້ອາດຕະມາເຫັນຢູ່ກີ່ ແຕ່ໃນຍຸກ 30 ປີຄືນຫຼັງພຸ້ນແຫຼະ ຍັງ ອາດຕະມາຍັງນ້ອຍຢູ່ ສິລະວັດ ຈັນທອງ ຈັນຂຽນ ເພິ່ນເຮັດກະຖິນ ລົດບ້ານ ລາງເທື່ອກໍເຮັດບໍ່ໄດ້ ຖ້າບໍ່ເຂົ້າໃຈເລີຍ. ອັນນີ້ນີ້ ອົງປະກອບຂອງກະຖິນ ວົກເຂົ້າມາບາດ ອົງກະຖິນນີ້ແມ່ອອກເນາະ ເພິ່ນຈັດລຳດັບໄວ້ ກະຈັດລຳດັບໄວ້ນະ ເຊັ່ນວ່າກະຖິນຫຼວງນີ້ນະ ຄືເຮົາໄປທອດ ແຕ່ມີເຈົ້າຊີວິດແຕ່ກີ້ ມັນຈະມີເສດຕະສັດ ພັດຈະມອນຫັ້ນນະ ເປັນສັນຍະລັກຂອງເຈົ້າຊີວິດ ພະເຈົ້າແຜ່ນດິນ ວັດຫຼວງ ໃນເມືອງສະຫວັນເຮົາກໍມີຕົວໃດ ຄັນແມ່ນວັດທາດ ວັດພະທາດອີຮັງ ວັດໃຫຍ່ໄຊຍະພູມ ວັດພະທາດໂພນນີ້ແຫຼະ ເປັນວັດຫຼວງ ກະເອົາຫຼວງລົງໄປທອດ ຊິເປັນຂັ້ນລັດຖະບານບໍ່ ຫຼືວ່າຂັ້ນປະທານປະເທດຫຍັງກໍແລ້ວແຕ່ເນາະ. ອັນນີ້ອັນໜຶ່ງ. ບາດນີ້ກະຖິນພະລາຊະທານນີ້ ເຮົາຕ້ອງໄປຂໍຈາກເຈົ້າຊີວິດກ່ອນເດ້ ພະລາຊະທານ. ນີ້ມັນກໍແລ້ວແຕ່ເນາະ ວ່າຊິໄປທອດຢູ່ໃສ ບອກຈຸດ ບອກເປົ້າໝາຍ ເພິ່ນອະນຸຍາດແລ້ວກໍເອົາໄປ. ເຊັ່ນວ່າແຂວງສະຫວັນນະເຂດເຮົານີ້ກໍມີກອງໜຶ່ງ ທີ່ກະຖິນພະລາຊະທານຂອງເຈົ້າຊີວິດມາຈາກປະເທດໄທ ທອດຢູ່ວັດຍາວົງ ວັດອາຈານວົງ ວົງສະຫວັນ ທອດແລ້ວວັນທີ 18 19 ອັນນັ້ນຖືວ່າກະຖິນພະລາຊະທານ ເພິ່ນຊິມອບໃຫ້ກະຊວງ ວົງກົມ ຫຼືວ່າອົງກອນ ບຸກຄົນ ຫຼືວ່າບໍລິສັດຫ້າງຮ້ານ ເປັນຕົວແທນເພິ່ນໄປທອດໄດ້. ບາດນີ້ກະຖິນລາຊະດອນ ຄືກະຖິນເຮົາເຮັດທົ່ວໄປ ຄືກະຖິນສາມັກຄີໝູ່ບ້ານບໍ່ ຊີ້ ກະຖິນບຸກຄົນບໍ່ນີ້. ປີກ່ອນນະແມ່ເຂັມລາວພາເຮັດກະຖິນນີ້ ພະບ້ານກ້ອງລາວວ່າ ມັນຍາກ ລາວບໍ່ຈັກກະຖິນ ຊຸມຂ້ານ້ອຍກໍຢາກເຮັດ ຢ້ານມັນບໍ່ຖືກ ຢ້ານມັນຜິດ ຢ້ານເຄື່ອງມັນບໍ່ພໍ ຢ້ານເຄື່ອງມັນຫຼາຍ. ປີນີ້ນາງກໍຊິແມ່ນສາມັກຄີບໍ່ຫຍັງກໍແລ້ວແຕ່ ກະຖິນບຸກຄົນຈອງນີ້ເນາະ ກໍຖືວ່າຄົນອື່ນກໍຮ່ວມບຸນນຳເພິ່ນໄດ້ ແຕ່ວ່າກະຖິນສາມັກຄີນີ້ແມ່ນບໍ່ ມັນກໍໄດ້ປະໂຫຍດຫຼາຍຢູ່ ອາດຕະມາວ່າ ເຮົາເປີດ ທຸກທາງ ທຸກຊັ້ນຄົນທີ່ມີສ່ວນຮ່ວມໃນການເຮັດກະຖິນນີ້ ຕ່າງຄົນຕ່າງເອົາມານະ ມັນຫຼາຍຢ່າງ ຕ່າງຄົນຕ່າງເອົາມາ ເປັນຫຍັງກໍແລ້ວແຕ່ ບາງບ່ອນກະພະຈຳພັນສາຫຼາຍອົງ ກະຊື້ຜ້າໄຕຈີວອນຖວາຍເພິ່ນຄົບເບິດກໍມີ ແລະກະຜົນພອຍໄດ້ຈາກການທອດກະຖິນ ເປັນປັດໄຈຊິເນາະ ໃນການສ້າງປະຕິສັງຂອນວັດ ຫຼືວ່າສ້າງຖາວອນລະວັດຖຸ ກະຊິໄດ້ຫຼາຍຂຶ້ນ ກະມັນໄດ້ປະໂຫຍດຫຼາຍຢູ່ ໂຕນີ້ກໍໄດ້ ຖ້າສາມັກຄີກັນ. ຈະວ່າແມ່ອອກເຮົາ ວັດໃດບໍ່ມີແຫຼະ ໄທບ້ານນັ້ນແຫຼະເຮັດສາມັກຄີເອົາ ໄປພັດທະນາວັດຖຸສິ່ງຂອງຫຍັງກໍແລ້ວແຕ່ ໃນວ່າຖາວອນລະວັດຖຸ ຫຼືວ່າບ້ານ ຊິໄດ້ເປັນປະໂຫຍດແກ່ສ່ວນລວມຫັ້ນນະ ເຮົາຕົກລົງກັນກັບເພິ່ນ. ອັນນີ້ກະຖິນລາຊະດອນເຮັດໄປ ເຮັດກັນທົ່ວໄປ. ບາດນີ້ ຈຸລະກະຖິນແມ່ອອກ ຈຸລະກະຖິນນີ້ ໂບລານເພິ່ນເວົ້າວ່າ ກະຖິນນ້ອຍ ເພິ່ນວ່າ ກະຖິນແລ່ນ ກໍວ່າແມ່ນເນາະ ເພິ່ນເວົ້າຫັ້ນນະ. ແຕ່ອາດຕະມານີ້ເກີດມາຍັງນ້ອຍໆ ແຕ່ອາຍຸຫວ່າງ 7 ປີ ຫຼື 8 ປີ ບໍ່ຮູ້ໃດໆ ປະມານນັ້ນແຫຼະ ເຫັນເພິ່ນເຮັດຢູ່ ຊຸມພໍ່ສິລິວັດ ຈັນທອງ ຈັນຂຽນ ກໍເຈົ້າມາລວມກັນໃນກຸ່ມບ້ານນັ້ນແຫຼະ. ແຕ່ກີ້ຄົນໂບລານນີ້ແມ່ອອກ ເພິ່ນອາໄສນີ້ ບຸນນີ້ເປັນສະພານສາມັກຄີກັນໄດ໋ ລະຫວ່າງສາມັກຄີ ລະຫວ່າງບ້ານຕໍ່ບ້ານ ວັດຕໍ່ວັດ. ສົມມຸດວ່າບ້ານຄຶມນີ້ເຮັດກະຖິນໄປທອດຢູ່ບ້ານນາທ່ານບຸນຈັນ ຢູ່ບ້ານໜອງແດງຈັ່ງຊີ້ ບາດນີ້ປີໜ້າບ້ານເຮັດກັບມາໄດ໋ ມາຕອບແທນກັນຫັ້ນນະ. ແຕ່ກີ້ໄດ໋ ເພິ່ນອາໄສອັນນີ້ໄດ໋ ອາໄສບຸນນີ້ໄດ໋ ເປັນສະພານບຸນຕໍ່ເຊື່ອມຫາກັນ ຄວາມສາມັກຄີຂອງໝູ່ບ້ານ ຄວາມສາມັກຄີຂອງຄະນະສົງ ເພິ່ນເຮັດແຕ່ສະໄໝໂບລານໄດ໋. ແຕ່ກີ້ເປັນຕົ້ນ ຫຼາຍບ້ານອາດຕະມາມາລວມກັນເຮັດ ຈັດສັນກັນ ເຄື່ອງຂອງຕ່າງໆ ລວມກັນເຮັດກັນທຳນີ້ຫຼາຍແຕ່ກີ້. ເພາະສະນັ້ນແຫຼະຈັ່ງວ່ານີ້ ບຸນກະຖິນນີ້ ອັນນີ້ຈຸລະກະຖິນນີ້ ນັບຕັ້ງແຕ່ ພີ່ໄດ້ແມ່ອອກ ເພິ່ນເວົ້າໄວ້ວ່າ ນັບຕັ້ງແຕ່ເກັບຜ້າຍ ໄມ້ອິ້ວ ມາດີດ ມາກໍ່ເປັນຫຼອດຫັ້ນນະ ແລ້ວມາເຂັນໃຫ້ມັນເປັນໃນ ມາທໍ ມາຕຳ ມາຫຍິບ ມາຕັດ ມາຫຍິບ ມາຍ້ອມ ຕ້ອງໃຫ້ແລ້ວພາຍໃນ 24 ຊົ່ວໂມງ ເພິ່ນວ່າ. ກະຖິນນີ້ບໍ່ໃຫ້ຂ້າມຄືນໃດ໋ ແຕ່ວ່າຕ້ອງໃຫ້ແລ້ວໃນຄືນນັ້ນ ທອດແລ້ວ ເຮັດແລ້ວ ຕ້ອງການຕ້ອງຫຍັງໃຫ້ແລ້ວສຳເລັດ ບໍ່ໃຫ້ກາຍ 24 ຊົ່ວໂມງ ໃຫ້ຕ້ອງແລ້ວໃນວັນນັ້ນ ກະຖິນຫັ້ນນະ. ອັນນີ້ຈຸລະກະຖິນ. ບາດນີ້ມະຫາກະຖິນ ມະຫາກະຖິນນີ້ຄືກະຖິນກະກຽມໄວ້ຍາວນານແລ້ວ ເປັນປີແລ້ວ ຫຼືວ່າເທົ່າໃດປີເທົ່າໃດມື້ກໍຢ່າເນາະ. ຄືເຊັ່ນວ່າ ກະຖິນນີ້ບາງວັດມັນໃຫຍ່ນະ ລຽງຄິວໄວ້ເນາະ ລາງເທື່ອກໍ 5 ປີຈອງໄວ້ ລາງເທື່ອກໍ 10 ປີໄດ໋ 3 ປີ 5 ປີ 10 ປີ ລາງເທື່ອ. ບ້ານເຮົາບໍ່ມີດອກ ບ້ານເຮົາວ່າແຕ່ລະວັດກໍຄືຊິບໍ່ມີປານນັ້ນ ແຕ່ບ້ານໃກ້ເຮືອນຄຽງເຮົານີ້ມີ ຮອດ 15 ປີຈຶ່ງໄດ້ທອດຈອງໄວ້. ມັນຢາກເປັນອົງກະຖິນເດ້ເນາະ ຄວາມໝາຍຢາກໄດ້ໃນນາມຄອບຄົວເພິ່ນ ໃນນາມຕະກຸນເພິ່ນຈັ່ງຊີ້ນະ. ສົມມຸດຄືແມ່ໃຫຍ່ເຂັມນີ້ແຫຼະ ຢາກໄດ້ໃນນາມແມ່ໃຫຍ່ເຂັມ ພ້ອມລູກເຕົ້າລາວ ມາປັກມາຈອງ ອົງກະຖິນເພິ່ນເອົາແລ້ວ ແຕ່ເພິ່ນເປີດໂອກາດເຮົາມີສ່ວນຮ່ວມນຳເພິ່ນນີ້ໄດ້ ໂມທະນານຳເພິ່ນ ຮ່ວມກະຖິນນຳເພິ່ນນະ ໄດ້. ຄືວັດອາດຕະມາຕັ້ງແຕ່ຕັ້ງວັດພຸ້ນໃດ໋ ກະຖິນນີ້ທອດມາຈົນເທົ່າທຸກວັນນີ້ 20 ປີ ຫຼື 21 ປີແລ້ວ. ຕັ້ງແຕ່ຕັ້ງວັດມີກະຖິນຕະຫຼອດໃດ໋ ແມ່ເຖົ້າໂຄນີ້ຈອງໄວ້ 3 ປີ ຈອງໄວ້ 3 ປີແລ້ວ ຂ້ານ້ອຍຊິລະບາບໄປສູ່ບຸນ ລາວວ່າ ລາວຊິຕາຍຫັ້ນນະ ລາວວ່າ ຊິຕາຍ ລາວວ່າ ວິດ 3 ປີແລ້ວ ໃຜຢາກເອົາກໍເອົາ ຢາກຈອງກໍຈອງ ລາວວ່າ. ລາວກໍບໍ່ໄດ້ມີປັດໄຈຫຼາຍເດ້ແມ່ອອກ ປີທຳອິດມີປັດໄຈໂຮມມານະ 2 ລ້ານກີບນີ້ ລາວໃຫ້ເທິງພັດຕາຫານ ເທິງປັດໄຈຖວາຍພະມາຮ່ວມກະຖິນ ແລະກະພ້ອມຜ້າກະຖິນ ລາວວ່າ. ອາດຕະມາກໍເຮັດໃຫ້ ປີທີສອງ 3 ລ້ານກີບ ກໍເຮັດຄືເກົ່າຫັ້ນແຫຼະ. ປີທີສາມ 5 ລ້ານກີບ ລາວວ່າພໍແຫຼະ ແມ່ເຖົ້າຈອງໄດ້ສ່ຳນີ້ ຢາກໄດ້ສ່ຳນີ້ ລາວວ່າ. ຫຼັງຈາກຫັ້ນແຫຼະ ແມ່ເຖົ້າກໍຊິລະບາບໄປສູ່ບຸນ ລາວວ່ານະ ລາວບອກໄວ້ເດ້. ແລ້ວກໍເສຍຊີວິດ ແລ້ວກໍຕາຍໄປ. ເຮັດແລ້ວ ແລ້ວບໍ່ມີແນວຫ່ວງເລີຍ ລາວວ່າເຮັດເບິດແຫຼະ. ໜັງສືພະໄຕປິດົກລາວກໍຊື້ ຂຸດນ້ຳບໍ່ ກໍ່ສາລາ ເຮັດເບິດເລີຍ ຫ້ອງນ້ຳ ຫຍັງຕ່າງໆ ແລ້ວກະເອົາຄົນມາບວດເປັນພະເປັນເນນ ສ້າງຄົນ ລາວເຮັດເບິດຫັ້ນນະ. ລາວກໍຕຽມພ້ອມ ວ່າຄວາມງ່າຍ ຕຽມພ້ອມ. ຫຼັງຈາກລາວ ລາວສັ່ງອາດຕະມາໄວ້ອີກນີ້ ເງິນທີ່ປັດໄຈລາວ ລູກຫຼານໂຮມມາ ທີ່ລາວໄດ້ຮັບ ຄົນໃຫ້ລາວເນາະ ແລະ ສ່ວນໜຶ່ງລາວກໍແບ່ງໄວ້ສ້າງວັດອາດຕະມາ ສ້າງຫົວແຈກໃຫຍ່ ແລະ ລາວຢາກສັ່ງໄວ້ວ່າສ້າງສິມອີກເດີ ລາວ ຄັນມັນໄດ້. ສອງມາແຫຼະ ໃຫ້ໄປທານບ່ອນປະຕິບັດທຳ ບ່ອນເພິ່ນປະພຶດວັດປະຕິບັດທຳ ຂັດເກົາ ເພື່ອອອກຈາກວັດຕະສົງສານ ຄືຄວາມພົ້ນທຸກສູ່ພະນິບພານ ລາວເວົ້າ. ອັນນີ້ໄປທານໃຫ້ແມ່ເຖົ້າ ອາດຕະມາເປັນເຫຼນເປັນຫຼານເພິ່ນເດ້ເນາະ ເອົາໄປທານຈົນເບິດພຸ້ນແຫຼະ ເງິນທານຈົນເບິດ. ສາມມາແຫຼະ ປັດໄຈສ່ວນນີ້ ເຮັດງານສົບແມ່ເຖົ້າ. ໃນເມື່ອແມ່ເຖົ້າລະບາບໄປສູ່ບຸນແລ້ວ ເຮັດໃຫ້ເພິ່ນມາຮ່ວມງານຕ່າງໆ ລາວແຍກໄວ້ແມ່ນບໍ່? ຄືລາວຕຽມຕົວໄວ້ແລ້ວນະ ຕຽມຕົວກ່ອນຕາຍ ໂບລານວ່າ ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງ ຕຽມແບ້ງກ່ອນໄປ ຕຽມໃຈກ່ອນສູ່ໃນວັດຕະສົງສານ ໃຫຍ່ຍາວຂາວຍືນ ຕຽມ. ນີ້ກໍຖືວ່າກະຖິນຕຽມໄວ້ນານແລ້ວ ອັນນີ້ມະຫາກະຖິນນີ້. ບາດນີ້ ໂຈນລະກະຖິນ ກໍໂບລານວ່າກະຖິນໂຈນ ໄປແບບໂຈນແມ່ນບໍ່? ເຫັນບໍ່ ມັນຈະມີເສດສັດພັດຈະມອນ ມີເຕົ່າ ມີແຂ້ ມີຂີ້ເຂັບ ໃຫ້ເປັນປິດສະໜາທຳໝົດແຫຼະ. ຄຳວັດໃດທອດກະຖິນແລ້ວ ຊິມີຮູບເຕົ່າ ຮູບແຂ້ ຮູບຂີ້ເຂັບ ນາງກິນນາລີ ນາງກິນນາລີ ໄປທອດຖາມວັດນີ້ແບບບໍ່ປັກໄດ໋ນີ້ ໄປຖາມ ຄືສົມມຸດວ່າ ວັດນີ້ເພິ່ນທອດກະຖິນແລ້ວບໍ່? ມີຄົນມາບໍ່? ມີແລ້ວກໍໄປເລີຍ ໄປແບບໂຈນເລີຍ ໄປແບບກອງຫຼອນເນາະ. ກະຖິນທອດສິ້ນວັນການແມ່ໃຫຍ່ ຄືເດືອນ 12 ເພັງນີ້ ໃກ້ແລ້ວນີ້ ເດືອນ 12 ເພັງມື້ສຸດທ້າຍ ກະຖິນອັນນີ້ໄດ໋. ແຕ່ເຮົາຊິຖືກະຖິນໂຕໃດກໍແລ້ວແຕ່ເນາະ ຟັງໄວ້. ບາດກະຖິນຊົງເຄື່ອງ ກະຖິນບັກຫຼາຍໆແຫຼະນີ້ ກະຖິນເອົາເຄື່ອງຂອງຫຼາຍໆນີ້ ຕ່າງຄົນຕ່າງເອົາມາ ອີ່ຫຍັງຕ່າງໆ ອັນນີ້ອົງປະກອບມັນແມ່ອອກ ອັນນີ້ເອີ້ນບວກບໍລິວານກະຖິນເນາະ ອົງປະກອບກະຖິນ. ເອົາ ວົກເຂົ້າມາບາດນີ້ ເພາະວ່າກະຖິນນີ້ເນາະ ຕາມປະຫວັດເດີມເພິ່ນການຖືກທອດຜ້າກະຖິນນີ້ ເພາະວ່າເຮົາຊິໄດ້ເຮັດງ່າຍໆ ຖ້າເຮົາເຂົ້າໃຈແລ້ວຊິເຮັດງ່າຍ ເຄື່ອງບໍ່ມີຫຍັງດອກ ເຄື່ອງກະຖິນນະ ຖ້າເຮົາເຂົ້າໃຈໄດ໋ ຖ້າເຮົາບໍ່ເຂົ້າໃຈແລ້ວເຮັດຍາກແຫຼະ. ບາດວົກເຂົ້າມາເລື່ອງການເກີດທອດຜ້າກະຖິນທີ່ມັນເກີດຂຶ້ນ ທີ່ພະພຸດທະເຈົ້າຊົງອະນຸຍາດໃຫ້ພິກຂຸຮັບຜ້າກະຖິນ ປະຫວັດເດີມການເກີດທອດຜ້າກະຖິນ ປາກົດໃນຕຳນານເລື່ອງພະອົງຊົງອະນຸຍາດໃຫ້ພິກຂຸຮັບຜ້າກະຖິນໄດ້ໃນພະບາລີວິໄນປິດົກ. ສະໄໝໜຶ່ງພະຜູ້ມີພະພາກເຈົ້າ ເພິ່ນປະທັບໃນພະເຊຕະວັນ ຄັ້ງນັ້ນມີພິກຂຸ 30 ຮູບ ຊາວເມືອງປາຖາຢູ່ດ້ານທິດປະສິມໃນແຄວ້ນໂກສົນ ເດີນທາງມາຫວັງວ່າຈະເຝົ້າພະຜູ້ມີພະພາກເຈົ້າ ແຕ່ມາບໍ່ທັນ ເພາະວ່າໃກ້ວັນເຂົ້າພັນສາ ຈຶ່ງພັກຈຳພັນສາໃນເມືອງສາເກດ. ໃນລະຫວ່າງພັນສານັ້ນບໍ່ຜາສຸກ ເພາະລຳບາກທີ່ຢູ່ໃນຖານະເປັນອາຄັນຕຸກະ ຕ່າງກໍມີໃຈຄິດເຖິງພະບໍລົມສາສະດາ. ແມ້ນແຕ່ຈາກເມືອງມາຢູ່ທີ່ໄກແລ້ວ ກໍບໍ່ໄດ້ຂາບໄຫວ້ອົງສົມເດັດພະສຳມາສຳພຸດທະເຈົ້າດັ່ງໃຈປະສົງ. ບາດນີ້ຄັນເມື່ອອອກພັນສາແລ້ວ ພວກພິກຂຸເຫຼົ່ານີ້ກໍພາກັນເດີນທາງຍ່າງ ເດີນທາງມາຍັງພະເຊຕະວັນ. ໃນລະຫວ່າງທາງພື້ນພູມິພາກມັນຍັງບໍ່ແຫ້ງ ຍັງເປັນຕົມ ຍັງເປັນນ້ຳ ເປັນຫຼຸມ ເປັນບໍ່. ບາດນີ້ພິກຂຸທັງ 30 ຮູບນີ້ນະ ພາກັນຍ່າງຕາມທາງ ນ້ຳທີ່ຄ້າງຕາມຫຼຸມຕາມບໍ່ ມັນຍັງບໍ່ແຫ້ງ ໄດ້ຟົ້ງຂຶ້ນເປື້ອນຈີວອນ ແລະ ຮ່າງກາຍ ຜ່າແດດຫ້າມຝົນ ທົນຄວາມລຳບາກ. ຈີວອນຜ້າເນື້ອຫຍາບຂອງຈີວອນນັ້ນ ອຸ້ມນ້ຳຝົນນ້ຳຕົມໄວ້ໜັກ ແຕ່ລຳບາກແຕ່ຮ່າງກາຍຍິ່ງແລ້ວ ແຕ່ພວກພິກຂຸທັງ 30 ຮູບນັ້ນ ກໍພາກັນມາເຖິງພະເຊຕະວັນ ແລ້ວກໍເຂົ້າເຝົ້າພະຜູ້ມີພະພາກເຈົ້າ. ພະອົງຊົງປາໄສ ແລ້ວຕັດຖາມຄວາມເປັນໄປ ແລ້ວຕັດທຳມິກະຖາແກ່ພິກຂຸເຫຼົ່ານັ້ນ ກໍໄດ້ສຳເລັດເປັນພະອະລະຫັນໃນທີ່ສຸດນັ້ນນະ. ບາດນີ້ພະຜູ້ມີພະພາກເຈົ້າຈົ່ງຊົງດຳລິເຖິງຄວາມລຳບາກຂອງພິກຂຸເຫຼົ່ານັ້ນ ແລະເຫັນວ່າ ກະຖິນນັດຖາໂລຈານາເມສະ ສັບພະພັດເທຫິ ອະນັນຍາໂຕ ການກະຖິນນີ້ ພະພຸດທະເຈົ້າທຸກໆພະອົງຊົງອະນຸຍາດ ຕັ້ງແຕ່ນັ້ນເປັນຕົ້ນມາ ໃນເມື່ອອອກພັນສາແລ້ວ ໃຫ້ພິກຂຸຮັບຜ້າກະຖິນໄດ້. ບາດນີ້ໃນເມື່ອນາງວິສາຂາໄດ້ຮູ້ໄດ້ຊາບພຸດທານຸຍາດ ຈຶ່ງຖວາຍຜ້າກະຖິນເປັນຄົນທຳອິດໃນພະພຸດທະສາສະໜາແລ້ວ. ນີ້ໃດ ເພາະວ່າກະຖິນນີ້ມັນບໍ່ກ່ຽວກັບຍາດກັບໂຍມໃດ ມັນກ່ຽວກັບພະໂດຍກົງໃດ. ໃນເມື່ອອອກພັນສາແລ້ວ ໃຫ້ໜຶ່ງ ໃຫ້ສົງເຮົາມີຄວາມສາມັກຄີກັນ ແລະເພິ່ນອະນຸຍາດໃຫ້ສະແຫວງຫາຜ້າ ເພື່ອມາຫຍິບຜືນໃດຜືນໜຶ່ງເປັນຜ້າກະຖິນໄປ. ມັນຍາກ ຂັ້ນຕອນຕໍ່ໄປຊິເວົ້ານຳຫຼັງ ກະຖິນມັນຍາກ ໄປຂໍໂລໂລເລເລບໍ່ໄດ້ໃດ ໄປເວົ້າປະຈົບປະແຈງກໍບໍ່ໄດ້ ກະຖິນມັນກ່ຽວກັບພະວິໄນໂດຍກົງ. ມັນກ່ຽວກັບພະວິໄນໂດຍກົງ. ເພິ່ນອະນຸຍາດນາງວິສາຂາເອົາໄປຖວາຍ ຄືຜ້າຂາວ ໄປຖວາຍເປັນໄມ້ ໄປ ພະເຮົາກໍຊ່ອຍກັນຕັດກັນຫຍິບ. ເດືອນ 12 ໃຫ້ເພິ່ນໄດ້ເວົ້າ ຍາປູຄົງຫາຜ້າ ຍາປູດີຫານ້ຳຂັງ ຍາປູສອນນັ່ງສອດດ້າຍ ຂົວຊ້າຍເຂົ້າໃສ່ກັນ ດຽວນີ້ມັນຕົກວາງບັ້ນ ໂລກມັນປ່ຽນວຽນຫັນ ປັດຈຸບັນ ພໍ່ອອກແມ່ອອກກໍເລີຍເປັນຄົນເຮັດ ແຫ່ແຫນແຜນກັ້ງ ຕ່າງກໍຫວັງຈິດຕັ້ງ ເອົາຄວາມດີບໍ່ດູໝິ່ນ ບຸນກະຖິນຊ່ອຍຄ້ຳ ມາທານທອດໃຫ້ແກ່ສົງ. ນີ້ໂຍມເຮົາກໍເລີຍເຮັດ ບາດນີ້ເອົາກັນເຮັດ. ບາງຄົນເຮັດບໍ່ຖືກກໍເປັນກະຖິນບູດກະຖິນເນົ່າຫັ້ນແຫຼະ ເຮັດບໍ່ຖືກເດ້. ເຮັດກະຖິນມັນບໍ່ເຂົ້າຕາມຫຼັກມັນ. ແຕ່ວ່າມັນກໍຫຼາຍຢ່າງເນາະ. ອັນນີ້ຖືວ່າກະຖິນນີ້ ອາຈານບຸນຫຼາຍປະກາດສົມໂພດກອງກະຖິນ ຄືສົມໂພດເຮົານີ້ແຫຼະ ໃຫ້ເຮົາເຂົ້າໃຈໃນການເຮັດ ໃຫ້ທຳບຸນຖືກຕ້ອງຕາມຫຼັກພະພຸດທະສາສະໜາ ໃຫ້ມັນຖືກຕ້ອງ ແຕ່ບໍ່ເຮັດຖືກໃຈ. ບາງຄົນກໍຊິທ້ວງອັນນັ້ນອັນນີ້ ກໍຢ່າແລ້ວ ເຮັດຖືກຕ້ອງ. ຄຳວ່າເຮົາຍັງຫວັ່ນໄຫວຢູ່ນີ້ ເຮົາບໍ່ໝັ້ນໃຈເຈົ້າຂອງເຮັດບຸນນີ້ກໍຍາກໄດ໋ແມ່ນບໍ່? ໄຂວ້ເຂສັ່ນຄອນຢ່າງແນ່ນອນ ຄືຄູ່ມື້ນີ້ແຫຼະນີ້ ມັນສັ່ນຄອນເລື່ອງພະສົງ ພະພຸດທະສາສະໜາ ສັ່ນຄອນແຮງພຸ້ນແຫຼະ ຈົນໃຫ້ຍາດໂຍມຈົນບໍ່ຢາກເຂົ້າວັດເຂົ້າວາ. ມັນສັ່ນຄອນແມ່ອອກ ເລື່ອງພຸດທະສາສະໜາສັ່ນຄອນ. ອາດຕະມາລະຄິດເຫັນຍາທ່ານໂຮມເວົ້າ ຍາທ່ານໂຮມນີ້ ເພິ່ນແຜ່ເມດຕາໃຫ້ເຈົ້າຊີວິດ ສີສະຫວ່າງວັດທະນາ ແຜ່ໄປເບິດ ຜູ້ບັນພະບຸລຸດ ຜູ້ມີຄຸນຕໍ່ປະເທດຊາດບ້ານເມືອງ ຕໍ່ປະເທດຊາດບ້ານເມືອງ ຕໍ່ພະພຸດທະສາສະໜາ ແລະເຈົ້າຊີວິດລາວເພິ່ນກໍແຜ່ ແລະເຈົ້າຊີວິດໄທເພິ່ນກໍແຜ່ ພູມິພົນ ອະລຸນຍະເດດນີ້ ລັດຊະການທີ 9 ຖາມເພິ່ນນະ ປະທານຄືແຜ່ເຈາະຈົງຜູ້ນັ້ນຜູ້ນີ້ ບັດສຸດທ້າຍນະ ແຕ່ເພິ່ນແຜ່ລວມຢູ່. ຖາມຍາທ່ານວ່າ ເປັນຈັ່ງໃດປະທານ ຄືໃຫ້ແຜ່ໃຫ້ເຈົ້າຊີວິດລັດຊະການທີ 9? ໂອ້ ເພິ່ນວ່າ ຍາທ່ານເພິ່ນມີຄຸນເດ້ ຜູ້ມີຄຸນຕໍ່ແຜ່ນດິນ ມີຄຸນຕໍ່ພະພຸດທະສາສະໜາ ອຸປະຖຳພະພຸດທະສາສະໜາ. ຖ້າວ່າຂາດເຈົ້າຊີວິດລັດຊະການທີ 9 ສະຫວັນນະຄົດໄປ ພຸດທະສາສະໜາ ຄະນະສົງຊິກະດ້າງ ຊິສັ່ນຄອນ ໄດ້ເພິ່ນເວົ້າໃຫ້ທ່ານວ່າ ຊິສັ່ນຄອນໃຫ້ກຸ່ມພຸດທະບໍລິສັດ ກະດ້າງກະເດື່ອງ ເພິ່ນວ່າ ຈະຊອມເບິ່ງໂລດ ເພິ່ນວ່າ. ມາເຖິງແລ້ວແມ່ນອີ່ຫຼີ ແມ່ນຄວາມໃຫ້ທ່ານໂຮມອີ່ຫຼີແມ່ນບໍ່ ໃຫ້ທ່ານໂຮມໄດ໋. ໃຫ້ທ່ານໂຮມ ອາຈານບຸນຈັນກໍຮູ້ເພິ່ນດີ ຄະນະສົງຢູ່ທາງຫຼັງນີ້ກໍຮູ້ເພິ່ນດີ ໃຫ້ທ່ານໂຮມ ຊຸມແມ່ໃຫຍ່ກໍຊິຮູ້ເພິ່ນຢູ່ ໃຫ້ທ່ານໂຮມ ຊິກະດ້າງກະເດື່ອງ ຊິສັ່ນຄອນວ່າ ມັນແມ່ນເດ້ແມ່ໃຫຍ່ ຄູ່ມື້ເຫັນບໍ່? ແຕ່ກີ້ຢູ່ສະບາຍ ພະສົງອົງຄະເຈົ້າ ເພິ່ນເປັນພຸດທະມາມະກະ ເປັນຜູ້ນັບຖືພະພຸດທະສາສະໜາ ເປັນສູນກາງໃຫຍ່ເລີຍ. ອັນນີ້ອີກສ່ວນໜຶ່ງເນາະ. ເອົ້າ ບາດນີ້ນາງວິສາຂາຈຶ່ງຖວາຍຜ້າກະຖິນນີ້ ຜູ້ໃດຈະຖວາຍຜ້າກະຖິນຈຶ່ງໃຊ້ໄດ້? ຜູ້ໃດກໍໄດ້ແມ່ນບໍ່? ຊິເປັນພໍ່ອອກແມ່ອອກກໍໄດ້ ເປັນຜູ້ເຖົ້າກໍໄດ້ ເປັນຜູ້ຍິງຜູ້ຊາຍ ເດັກນ້ອຍ ຫຼືວ່າກະເທີຍກໍໄດ້ ບໍ່ໄດ້ຜິດເດ້ ກ່າວຄຳຖວາຍກະຖິນຫັ້ນນະ. ເຮົາຕ້ອງເຂົ້າໃຈ ບໍ່ແມ່ນວ່າເຮັດບຸນແຕ່ນ້ອຍຕາຍໄວ ເດັກນ້ອຍກ່າວຖວາຍທານກໍຕາຍ ບໍ່ແມ່ນ ເຮົາເຂົ້າໃຈຜິດ ເຂົ້າໃຈຜິດ. ກະຖິນອາດຕະມານີ້ ສອງຄັ້ງແລ້ວ ຂ້ອຍຕັ້ງວັດ ມັນຍົກເລີກສອງເທື່ອແລ້ວ. ປີກ່ອນກໍຈົນຊິທອດກະຖິນແລ້ວ ເຂົາຍົກເລີກທາງອາກາດ ເພາະວ່າອາຍຸຍັງບໍ່ຮອດ 50 ໄປເຮັດບຸນຊິຕາຍ ຊິເກີດອາເພດ ອຸບາດກັບຊີວິດທີ່ໃຫ້ຕາຍໄວຫັ້ນແຫຼະ ຊັ້ນຊະ ມັນຍັງບໍ່ເຖິງເກນ ມັນຄະລຳ ເພິ່ນວ່າ. ໂອ້ ອາດຕະມາວ່າ ມັນບໍ່ໄດ້ແມ່ນ ບໍ່ໄດ້ກ່ຽວເດ້ ແມ່ນບໍ່? ໃຫ້ຄິດຄັກໆໄດ໋. ເຮົາບໍ່ເຂົ້າໃຈແລ້ວ ເຮົາຢ່າໄປເວົ້າ ເຮົາກໍຊິບາບອີກໄດ໋. ໝາຍຄວາມວ່າເຮົາໄປຕັດຮອນບຸນຄົນອື່ນ ໄປບັ່ນທອນບຸນຄົນອື່ນ ກີດກັ້ນຜູ້ຈະທຳຄຸນງາມຄວາມດີ ໄປກີດໄປກັ້ນເຂົາ ເຂົາກໍຕົກໃຈແຫຼະ ເຂົາກໍຢ້ານແຫຼະ ບໍ່ຢາກເຮັດແຫຼະ. ເຮັດແນວດີໄປຊິຕາຍ. ໂອ້ຍ ອາດຕະມາວ່າບໍ່ຕາຍ ເຮັດໂລດ. ເຂົາບໍ່ເຮັດກະຖິນກໍຍັງຕາຍ ແມ່ນບໍ່? ເຫັນໄດ້ຢູ່ອິດສະຣາເອວ ເຂົາຍິງກັນເທົ່າໃດຊະ. ນີ້ເກີດສົກສົງຄາມບ້ານໃກ້ເຮືອນຄຽງເຮົານີ້ ຍິງກັນຕາຍເທົ່າໃດ ເຄື່ອງບິນໄປຖິ້ມໃສ່ ເຂົາເຮັດກະຖິນບໍ່ຊະ? ເຮັດກະຖິນ ຄົນຕາຍມັນຕາຍຢູ່ແລ້ວແມ່ໃຫຍ່ ມ່ວນກໍຕາຍ ບໍ່ມ່ວນກໍຕາຍ ເຂົ້າວັດກໍຕາຍ ບໍ່ເຂົ້າວັດກໍຕາຍ ມັນຕ້ອງຕາຍ. ຄັນບໍ່ຢາກຕາຍ ຄືຢ່າເກີດ ເກີດມາແລ້ວຕຽມໂລດ. ອາດຕະມາກໍຕຽມຄືກັນ ທາງໜ້າທາງຫຼັງນີ້ຕຽມເບິດໄດ໋ ເກີດມາ ຕຽມຕົວຕາຍຈັກມື້ໃດ. ເຮົານີ້ລຽງຄິວກັນເຂົ້າແຫຼະ ຈັກຊິຊ້າຊິໄວ. ມັນຊ້ອມຢູ່ຮ່າງກາຍຂອງເຮົານີ້ ມັນຮົ່ວຢູ່ ມັນຮົ່ວບ່ອນນັ້ນຮົ່ວບ່ອນນີ້. ເຫັນບໍ່ ຍາທ່ານບຸນຈັນກໍຍັງແທກຕັງຊົງເລີຍກີ້ນີ້ ແທກຕັງຊົງເລີຍ ເຫັນບໍ່ ແມ່ອອກ. ຕຽມມັນ ອັນນີ້ມັນບໍ່ກ່ຽວກັນດອກກັບກະຖິນ ເຮັດໂລດແມ່ໃຫຍ່. ແຕ່ວ່າເຮົາໄປບັ່ນທອນບຸນຄົນອື່ນ ຕັດຄຸນທອນບຸນຄົນອື່ນ ເຮົາເອງຊິບາບ ເຮົາບໍ່ເຂົ້າໃຈ. ນີ້ໃດ ເຮັດໂລດ ໃຜຊິຖວາຍກໍໄດ້ ເດັກນ້ອຍກໍໄດ້ເດີ ເປີດໂອກາດເຂົາເລີດ ລູກຫຼານຖວາຍກະຖິນ ບໍ່ໄດ້ໃດ. ບາງບ້ານນີ້ກະ ສິລະວັດເພິ່ນ ຄັນແມ່ອອກໄປເຮັດກ່ອນເພິ່ນກະບໍ່ໄດ້ແຫຼະ ໄປລ່ວງເພິ່ນວ່າບໍ່ ຕ້ອງ ເຮົາເປັນສິລະວັດນີ້ຕ້ອງເປັນຄົນໃຈກວ້າງແດ່ ເປັນສາລະ ເປັນແກ່ນເປັນສານໃຫ້ວັດ ເປີດໂອກາດເລີຍ ແຮ່ງໄດ້ບຸນແຫຼະ ຊ່ອຍກັນເວົ້າ ຊ່ອຍກັນສຶກສາ ໃຫ້ພາກັນເວົ້າໃຫ້ມັນຖືກຕ້ອງ ແຮ່ງໄດ້ບຸນແຫຼະ ສືບທອດເດ້ຊະ ສືບທອດ ສືບທອດໃນການເຮັດ ເອີ້ນວ່າສາສະນະພິທີ ອົງປະກອບຂອງສາສະໜາ ເຮັດພິທີສືບທອດໃນການເຮັດ ແຮ່ງເປີດໂອກາດແຫຼະ ເວົ້າ ໃຜເວົ້າໄດ້ໃຫ້ເວົ້າໂລດ ບໍ່ຜິດເດີ ພໍ່ໃຫຍ່ສິລະວັດ ໃຫ້ເປີດໂອກາດໃຫ້ເຂົາ ເປັນ ເຂົາແຮ່ງ ເຮົາເປີດໂອກາດໃຫ້ລູກໃຫ້ຫຼານເຮັດ ເຮົາເປັນຕົ້ນແບບ ເປັນແບບຢ່າງ ເອີ້ນວ່າ ປັດສິມານຸກຳປະມານະສາ ເປັນແບບເປັນຢ່າງໃຫ້ຊົນລຸ້ນຫຼັງ ແຮ່ງດີແຫຼະ. ເອົ້າ ວົກເຂົ້າມາເລື່ອງກະຖິນຕໍ່ເນາະ ໃຜຖວາຍກໍໄດ້ກະຖິນນະ. ບາດນີ້ກະຖິນແມ່ອອກ ກະຖິນນະ ສ່ວນຫຼາຍບ້ານເຮົາຮ້ອງວ່າຄັນຖິນເດ້ ແມ່ອອກ ບໍ່ຜິດເດີ ໃຜເວົ້າ ຄັນວ່າຄັນຖິນແລ້ວຜິດ ເວົ້າບໍ່ຖືກສັບມັນ. ຊຸມເຈົ້າຢ່າເວົ້າເປັນຕົວຄໍ ແມ່ໃຫຍ່ຈະມາແຕ່ໃສມື້ນີ້ ມາແຕ່ເອົາບຸນຄັນຖິນ ບ້ານແມ່ໃຫຍ່ເຂັມ ບ້ານຄຶມ ບໍ່ວ່າ ເວົ້າເຕັມປາກເຕັມຄໍ ເພິ່ນເວົ້າໝັ້ນໃຈຕົວເອງແທ້. ບຸນກະຖິນ ແມ່ອອກ ຕົວກໍ ສະຫຼະ ກະຖິນ ກະຖິນນະ ແປວ່າໄມ້ສະດຶງ ໄມ້ຂຶງຜ້າ ເຮັດໃຫ້ຜ້າເຄັ່ງຜ້າຕຶງ ເພື່ອຈະເອົາຫຍິບຜ້າຜືນໃດຜືນໜຶ່ງ ເພື່ອຈະຕັດຜ້າຜືນໃດຜືນໜຶ່ງມາເປັນຜ້າກະຖິນໄດ໋. ເຮັດເປັນ ໂບລານເພິ່ນຊິເຮັດເປັນໄມ້ສີ່ເສົາ ແລ້ວກະມາໄວ້ຊີ້ ແລ້ວກະຜ້າໄມ້ໜີບໆໄວ້ ກະຖິນເພິ່ນເຮັດຫຼາຍຢ່າງເນາະ ເພິ່ນເຮັດເປັນທີ່ໄປທີ່ມາຂອງຜ້າແຫຼະ ກ່ອນຊິມາເປັນຜ້າກະຖິນຕ້ອງແບບນີ້ ແບບນີ້ ແບບນີ້ ໂບລານເພິ່ນສອນຖືກຢູ່ ແຕ່ເຮົາບໍ່ໄດ້ເຂົ້າໃຈໃນປິດສະໜາໃນຄຳໃນເພິ່ນເຮັດຫັ້ນນະ ເພິ່ນສອນເອົາ ເພິ່ນສອນເອົາ ເຮັດເປັນໃຫ້ເບິ່ງ ເຮັດໃຫ້ເຫັນຫັ້ນນະ. ກະຖິນນີ້ມັນຍາກໃດ໋ ຢູ່ວັດອາດຕະມານີ້ ເລີ່ມແຕ່ຕັ້ງວັດມາ ຕັ້ງບຸນກະຖິນຢູ່ວັດເລີຍເນາະ ບໍ່ໄດ້ຕັ້ງຢູ່ນອກວັດ. ເຂົາເຈົ້າໂຈມຕີ ບໍ່ໄດ້ເວົ້າໃດ໋ ເພາະວ່າເຮັດບໍ່ຖືກ ເຂົາເຈົ້າວ່າ ບໍ່ມີກະຖິນນີ້ຊິໄປຕັ້ງໃນວັດ ຕ້ອງຕັ້ງຢູ່ນອກວັດ ຈັ່ງແຫ່ເຂົ້າມາ ຈຶ່ງເປັນກະຖິນ. ອັນນີ້ບໍ່ແມ່ນແລ້ວ ແມ່ນຮີດແມ່ນຄອງແລ້ວ ລືບຮີດລືບຄອງແລ້ວ ເຂົາເຈົ້າວ່ານະ. ອາດຕະມາກໍບໍ່ຫວັ່ນໄຫວເດ້ ຂອງເຮົາບໍ່ໄດ້ໄປຊັກຊວນເອົາກະຖິນນີ້ເນາະ ເຂົາເຈົ້າມາປັກເອງ. ເຮົາຈະທຳປະໂຫຍດໃຫ້ມັນເປັນປະໂຫຍດໃນການເຮັດບຸນ ທຳປະໂຫຍດໃນການເຮັດບຸນກະຖິນໃຫ້ມັນຖືກຕ້ອງ. ເວົ້າໃດໆ ອາດຕະມາກໍວ່າ ສຸດທ້າຍເຂົາເຈົ້າກໍເມື່ອຍເວົ້າ 20 ກວ່າປີ ໃຜຊິດຸເວົ້າ ເວົ້າກໍຢ່າ ອາດຕະມາວ່າ ມື້ໃດລາວເຊົາເວົ້າ ມື້ນັ້ນລາວຕາຍ ອາດຕະມາ ລາວຕາຍແລ້ວລາວກໍເຊົາເວົ້າ ລາວເວົ້າໂລດ ອາດຕະມາບໍ່ໄດ້ຫວັ່ນໄຫວໃນຄຳເວົ້າ ຢາກເວົ້າກໍຢ່າ ບໍ່ຢາກເວົ້າກໍຕາມ ເຮັດ ປານນັ້ນພຸ້ນໃດ໋ແມ່ໃຫຍ່ ມັນຈັ່ງໄດ້. ອາດຕະມານີ້ບໍ່ແມ່ນວ່າໃຈຍາກໃຈຄົນດຽວໃດ໋ ເຮັດໃຫ້ມັນຖືກຕ້ອງ ເພາະວ່າຢູ່ບ່ອນອາດຕະມາຢູ່ນີ້ ມັນເປັນສອງວັດສອງສາສະໜາ ວັດບ້ານກັບວັດປ່າ ສາສະໜາຄຣິດກັບສາສະໜາພຸດຢູ່ຮ່ວມກັນ. ເຫັນບໍ່ ຄົນຕາຍວັນສິນດັບ ຂ້ອຍກໍບໍ່ໄດ້ເອົາລົງໃດ໋ ຕາຍຢູ່ນ້ຳກໍງົມຂຶ້ນມາ ຕາຍຢູ່ນ້ຳ ຕາຍຢູ່ຄຸກແກ້ງຄັນ ຕາຍຢູ່ຫຼັກ 33 ນີ້ມາໂຮມກັນສີ່ສົບໃນວັດຂ້ອຍ. ຄຳຄົນໂບລານເຮົາ ຊິເອົາເຂົ້າມາບໍ່ວ່າເນາະ ມັນແຜ່ບ້ານແຜ່ເມືອງວ່າ ຕາຍເບິດແກ່ເຂົ້າມາ ມັນຫຼາຍແນວເດ້. ອາດຕະມາເຮັດແມ່ອອກ ເປັນຫຍັງ ເຮົາເຊື່ອພະພຸດທະເຈົ້າ ເຮົາເປັນຊາວພຸດ ເຮົາເຊື່ອພະພຸດ ພະທຳ ພະສົງ ບໍ່ມີສິ່ງອື່ນໄປ ເພາະວ່າຄຣິດສາສະໜາຂອງເຂົາຢູ່ຫັ້ນນະ ເຂົາກໍບໍ່ມີຜີປອບຄືກັນ ໃຜເປັນປອບກໍຢູ່ນຳເຂົາຫັ້ນ ຢູ່ນຳຄຸນນະ ວ່າອາດຕະມາຢູ່ແຕ່ກີ້ ເຮົາກໍບໍ່ມີ ຜີປອບກໍບໍ່ມີ ມີແຕ່ພະລັດຕະນະໄຕ ຄືພະພຸດ ພະທຳ ພະສົງເທົ່ານັ້ນ. ເອົາມາ ເຮົາເປັນຊາວພຸດ ເອົາມາ ຮູ້ສາເຫດໃນການຕາຍ ເອົາໄວ້ເຜົາຈູດກໍບໍ່ເປັນຫຍັງ ອາດຕະມາ ມ້າງປ່າຊ້າແຖວນັ້ນ ອາດຕະມາມ້າງ ກໍອາດຕະມາກໍໃຊ້ໄວ້ໄດ້ ປ່າຊ້າຊິມ້າງໄດ້ກໍຍ້ອນໃຫ້ເຂົາເຄນກ່ອນໄດ໋ແມ່ອອກ ເຄນເປັນສົງກ່ອນ ບາດເຄນລຽບຮ້ອຍເບິດແລ້ວ ເຖິງມື້ສົງແລ້ວ ບາດກ່ອນຊິຈາກກັນ ເຖົ້າແກ່ແນວໂຮມໃນບ້ານກໍມາເວົ້າ ນີ້ເດີ ນີ້ບາດເຈົ້າບໍ່ມີສິດແລ້ວນີ້ ດິນຕອນນີ້ເປັນດິນທໍລະນີສົງແລ້ວ ເປັນຂອງສົງແລ້ວ ເຈົ້າເຄນກັບມືເຈົ້ານີ້ ກ່າວຄຳຖວາຍໃຫ້ສົງຈາກທິດທັງສີ່ ທີ່ເຫັນແລ້ວຫຼືບໍ່ເຫັນກໍດີມາແລ້ວ. ຄັນວ່າຜູ້ໃດເວົ້າວ່າອາດຕະມາມ້າງປ່າຊ້າ ເຮົາຊິຂຸດກະດູກເສົາຫຼັກສະກອນໄປໂຮມກັນເດ້ ເອົາຜີໂຮມຜີ ເອົາຄົນໂຮມຄົນ ອາດຕະມາວ່າ. ຄັນວ່າຜູ້ໃດເວົ້າອາດຕະມາປຸກຜີປຸກສາງ ມ້າງປ່າຊ້າ ຄຳຄົນລົ້ມຄົນຕາຍແລ້ວ ຄັນວ່າເປັນນຳຂ້ອຍມ້າງປ່າຊ້ານີ້ ຜູ້ໃດເວົ້າ ຜູ້ນັ້ນແຫຼະຊິຕາຍກ່ອນໝູ່ ອາດຕະມາເວົ້າ. ບໍ່ມີໃຜເວົ້າຈັກຄົນ ເຂົາເຈົ້າຢ້ານຕາຍ ໃຜຊິກ້າເວົ້າ ອາດຕະມາເວົ້າຢູ່ນັ້ນເລີຍ ໃຜເວົ້າຜູ້ນັ້ນຕາຍ ອາດຕະມາ ໃຜຊິກ້າເວົ້າ ມີແຕ່ສົບເວົ້າຢູ່ ມັນຫາກບໍ່ຕິງແຫຼະ ໃຜກໍຢ້ານ ຕາຍກ່ອນໝູ່ ອາດຕະມາ. ອັນນີ້ເດ້ ມັນຮີດເລື່ອງຂອງຕ້ອງປະຕິຮູບເດ້ ອັນນີ້ປະຕິຮູບ ອາດຕະມາຈັ່ງວ່າ ຢູ່ໃນຫັ້ນນະແມ່ອອກ ສອງວັດ ວັດກໍລວມກັນ ຊະບໍ່ໄດ້ ເຮົາເປັນຊາວພຸດ ບໍ່ມີມື້ດີມື້ອ່ອນ ໂດຍອາດຕະມາວ່າ ເອົາຄວາມພ້ອມ ຈັ່ງເຮັດໄດ້ເດ້ ຕ້ອງໃຈເດັດໜ້ອຍໜຶ່ງ. ຄົນຜູກຄໍຕາຍທົ່ງນາ ອາດຕະມາເອົາເຂົ້າມາໄວ້ສາລາໃຫຍ່ ອາດຕະມາ ອັນໃດແມ່ອອກເອີຍ ອາດຕະມາ ຕາຍວັນສິນດັບ ເປົ່າບໍ່ຢື້ກໍເອົາໄວ້ ສຸດທ້າຍແລ້ວບໍ່ມີຫຍັງບາດນີ້ ເອົາໄວ້ທຳມະດາ. ແມ່ອອກບາງຄົນ ໂອ້ຍ ພະອາຈານວ່າ ຄົນຕາຍດິບຕາຍແດງ ຕາຍມີແຮງກໍເອົາໄວ້ ບາດນີ້ ມັນຊິແພ້ບ້ານແພ້ເມືອງແລ້ວ ເວົ້າຢູ່ກາງບ້ານ. ຜູ້ເວົ້າແລ້ວຊິຕາຍກ່ອນໝູ່ ອາດຕະມາວ່າ ລາວເບິດແຮງແລ້ວຈັ່ງຕາຍ ອາດຕະມາລະວ່າ. ອັນນີ້ມັນຮີດຄອງແມ່ອອກເນາະ ບົກເຂົ້າມາ ເອົາ ແລ້ວກະຖິນບາດ ບາດນີ້ກະຖິນນີ້ເນາະ ບາດນີ້ ເອົາ ບົກເຂົ້າມາ ທີ່ມັນຍາກທີ່ສຸດນີ້ ນີ້ມັນທີ່ມັນຍາກເດີແມ່ຍ່ານີ້ ກະຖິນບໍ່ເປັນກະຖິນນີ້ ໂຕນີ້ສຳຄັນທີ່ສຸດນີ້ ໂຕນີ້ສຳຄັນທີ່ສຸດນີ້ ລະວັງແທ້ໆ ອັນນີ້ ຄົນໂບລານເຮົານີ້ຊິໄປທອດກະຖິນນີ້ ໄປເມືອງອະສາພອນ ຍາທ່ານອາດ ຍາທ່ານງອນ ເພິ່ນເວົ້າໃຫ້ອາດຕະມາຟັງ ພະຢູ່ວັດຊິໄປທອດກະຖິນ ຈົນບໍ່ເຫັນຄືວັດຮ້າງເຂົ້າໄປນີ້ ເພິ່ນບໍ່ໄປກົດໂຕໃຫ້ເຫັນພຸ້ນ ຢູ່ໃນຫ້ອງພຸ້ນ ຫາກຄຸມຜ້າໄວ້ລຽບຮ້ອຍເບິດ ຄົນໂບລານໃດນີ້ ຍາທ່ານຈັນກໍຊິຮູ້ຢູ່ ຄົນໂບລານ ລຸ້ນຍາທ່ານຄຳພຸ້ນ ລຸ້ນພໍ່ເພິ່ນພຸ້ນ ລຸ້ນໃຫຍ່ໆ ເພິ່ນຊິຄຸມໄວ້ຢູ່ພຸ້ນແຫຼະ ຢູ່ກຸຕິພຸ້ນແຫຼະ ຈົນໄປເຄາະອອກມາພຸ້ນໃດ. ຢ້ານມັນໂຕນີ້ບໍ່ ອາດຕະມາວ່ານະ ກະຖິນນີ້ນະ ແມ່ອອກ ມັນກ່ຽວກັບພະວິໄນໂດຍກົງໃດ໋ ກະຖິນນີ້ ເພາະວ່າກະຖິນບໍ່ເປັນກະຖິນນີ້ ແມ່ໃຫຍ່ ບອກເຂົ້າມາເລີຍນີ້ ໜຶ່ງ ພິກຂຸຊັກຊວນເອງນີ້ ບໍ່ເປັນກະຖິນຢ່າງແນ່ນອນ ມາທອດວັດເຈົ້າຂອງຈຳພັນສາຢູ່ ບໍ່ເປັນແນ່ນອນ ອັນນີ້ 100% ເລີຍ ເວົ້າຕາມພະວິໄນໄດ໋ນີ້. ສອງມາແຫຼະ ແຕ່ງໃຫ້ຄົນອື່ນ ສະຫະທຳມິກ ຫຼື ຄະລືຫັດຜູ້ໃດຜູ້ໜຶ່ງ ໄປຊັກຊວນໃຫ້ມາທອດກະຖິນທີ່ວ່າຕົນຈຳພັນສາຢູ່ຫັ້ນ ກະຖິນນັ້ນໃຊ້ບໍ່ໄດ້ຢ່າງແນ່ນອນ ເປັນໂມຄະເລີຍ ບໍ່ເປັນກະຖິນຢ່າງແນ່ນອນ. ອັນນີ້ມັນຍາກກວ່ານີ້ເດ້ ກະຖິນນີ້ແມ່ອອກເອີຍ ມັນກ່ຽວກັບພະວິໄນໂດຍກົງໃດ໋. ນີ້ບໍ່ເປັນກະຖິນຢ່າງແນ່ນອນ ອັນນີ້ ໂຕນີ້ແຫຼະມັນຍາກ ແມ່ໃຫຍ່. ບາດນີ້ບົກເຂົ້າມາ ເລື່ອງພະ ບໍ່ມີສິດການອະນຸໂມທະນາກະຖິນອີກ. ໜຶ່ງ ພິກຂຸພັນສາຂາດ, ສອງ ພິກຂຸເຂົ້າພັນສາຫຼັງ ຄືແຮມ 1 ຄ່ຳເດືອນ 9, ສາມ ພິກຂຸຈຳພັນສາວັດອື່ນນອກຈາກວັດເຂົາມາທອດກະຖິນ, ນີ້ບໍ່ມີສິດການອະນຸໂມທະນາກະຖິນໄດ້ ແຕ່ວ່າເພິ່ນໄປໝູນເອົາວັດອື່ນມາເປັນຄະນະບູລະກະໃຫ້ນະ ມາເປັນໃຫ້ສົງນີ້ ອາດຕະມາຊິອະທິບາຍທາງຫຼັງນີ້ ໃຫ້ສົງມອບຜ້າກະຖິນໃຫ້ອົງນີ້ໄປການ ອັນນີ້ເດ້ ເພາະວ່າກະຖິນນີ້ເນາະ ຕາມພະວິໄນເພິ່ນກຳນົດໄວ້ນີ້ ຄືຕັ້ງແຕ່ແຮມ 1 ຄ່ຳເດືອນ 11 ຫາວັນຂຶ້ນ 15 ຄ່ຳເດືອນ 12 ຜູ້ໃດຈະທອດກະຖິນກໍໃຫ້ທອດໃນໄລຍະເວລານີ້ ຈະທອດກ່ອນຫຼືທອດຫຼັງ ມັນເປັນການທອດກະຖິນ ແຕ່ວ່າໃນບາດມີຂໍ້ຍົກເວັ້ນພິເສດຢູ່ວ່າ ຖ້າທາຍົກທາຍິການີ້ນະ ຜູ້ມີກິດຈຳເປັນ ບໍ່ສາມາດຈະຢູ່ທອດກະຖິນຕາມກຳນົດດັ່ງກ່າວວ່າ ຕ້ອງມີກິດຈຳເປັນຈະໄປໃນເຫຼົ່າທັບ ບໍ່ສາມາດຈະຢູ່ທອດກະຖິນຕາມກຳນົດດັ່ງກ່າວໄດ້ ພະຜູ້ມີພະພາກເຈົ້າຊົງອະນຸຍາດໃຫ້ພິກຂຸຮັບໄວ້ກ່ອນໄດ້ ອອກສະໜາມລົບນີ້ ເປັນແມ່ທັບນີ້ ສ່ຽງຊີວິດ ການອອກສະໜາມລົບປະເຊີນໜ້າກັບສັດຕູ ມີໂອກາດຕາຍໃນສະໜາມລົບ ແລ້ວກໍແມ່ມານ ແມ່ອອກຖືພານີ້ ມີໂອກາດຕາຍໃນເວລາຄອດລູກອອກລູກ ຮັບໄວ້ກ່ອນໄດ້ຄືກັນໄດ໋ນີ້ ເພິ່ນສ້າງຜົນຕໍ່ຢ່າງນີ້ເປັນຕົ້ນ ອັນນີ້ນີ້ເພິ່ນໃຫ້ຮັບໄວ້ກ່ອນໄດ້ ໂມກຂະມາເນາະ ອັນນີ້ຖືວ່າພິກຂຸມີສິດການອະນຸໂມທະນາກະຖິນແມ່ອອກ ອັນນີ້ ເພາະວ່າກະຖິນນີ້ເນາະ ເຮົາລະບໍ່ເຂົ້າໃຈວ່າມັນຍາກນຳເຄື່ອງນຳຂອງ ແທ້ຈິງມັນບໍ່ແມ່ນ ມັນກ່ຽວກັບພະວິໄນໂດຍກົງ ໂມກຂະມາ ບານເພິ່ນຕາມພະວິໄນໃນພະບາລີເພິ່ນກຳນົດໄວ້ນະ ແຕ່ສະໄໝໂບລານມັນກໍຖືກັນຢູ່ນີ້ເນາະ ພະບໍ່ຄົບຫ້າ ພະບໍ່ຄົບຕາມອັນນັ້ນ ເພິ່ນບໍ່ໃຫ້ທອດກະຖິນ ແຕ່ກະຖິນເປັນກະຖິນພັດທະນາຫຍັງກໍວ່າໄປ ແຕ່ວ່າເພິ່ນມາແກ້ເນາະ ຄູບາອາຈານເພິ່ນມາ ແຕ່ມີ ອາດຕະມາກໍອ່ານເບິ່ງຢູ່ເນາະ ແຕ່ແລ້ວແຕ່ຄູບາອາຈານ ດຸນພິນິດຂອງຄູບາອາຈານກໍໜ້ອຍ ແລ້ວແຕ່ອັນນີ້ ເຮົາເປັນຂໍ້ສຶກສາ ເປັນຂໍ້ປະຕິບັດຮ່ວມກັນ ເພື່ອໃຫ້ມັນຖືກຕ້ອງຕາມຫຼັກການໃນການທອດກະຖິນຕາມພະວິໄນນີ້ແຫຼະ ໃນກຳນົດໄວ້ນີ້ ພະທີ່ຈຳພັນສາຕ່ຳສຸດຕ້ອງຫ້າຮູບຂຶ້ນໄປ ເພິ່ນເວົ້າໄວ້ ແຕ່ໃນຫ້າຮູບຫັ້ນ ອົງໜຶ່ງເປັນບຸກຄົນ ສີ່ອົງເປັນສົງ ເພິ່ນຈັດລຳດັບມາແບບຊີ້ນະ ແຕ່ວ່າກໍເປັນສົງເບິດຫັ້ນແຫຼະເນາະ ແຕ່ບຸກຄົນຄືອົງຄອງກະຖິນນີ້ ສີ່ອົງເປັນສົງ ມາຈັບມາຫຍິບມາຫຍັງ ມາຕັດຊ່ອຍກັນ ບາດນີ້ຖ້າວ່າວັດໜຶ່ງມີພະຈຳພັນສາສີ່ອົງ ແລະມີສາມະເນນໜຶ່ງອົງແມ່ອອກ ໃນເມື່ອອາຍຸຈະຄົບບວດພາຍໃນພັນສາ ໃນເມື່ອເຂົ້າພັນສາຫັ້ນ ບາດນີ້ສາມະເນນນີ້ອະທິຖານເຂົ້າພັນສາຖືກຕ້ອງຕາມພະວິໄນ ທ່ານໄດ້ບວດພາຍໃນພັນສາ ພັນສາບໍ່ຂາດ ປະວາລະນາອອກພັນສາຖືກຕ້ອງຕາມພະວິໄນ ພະຮູບນີ້ກໍສາມາດອະນຸໂມທະນາກະຖິນໄດ້ ພະຮູບນີ້ກໍສາມາດຮັບຜ້າກະຖິນໄດ້ ແລະກະພະວັດນັ້ນກໍສາມາດຮັບຜ້າກະຖິນໄດ້ ເພາະມີພະຫ້າອົງ ແຕ່ວ່າບາດໃນເມື່ອພະທີ່ບວດໃໝ່ຫັ້ນ ໃນເມື່ອເປັນສາມະເນນ ບໍ່ໄດ້ອະທິຖານເຂົ້າພັນສາຖືກຕ້ອງຕາມພະວິໄນ ຫຼືພັນສາຂາດ ບໍ່ມີສິດການອະນຸໂມທະນາກະຖິນ ພະວັດນັ້ນກໍບໍ່ສາມາດຮັບຜ້າກະຖິນໄດ້ ເພິ່ນວ່ານະ ແຕ່ວ່າບາດນີ້ເພິ່ນມາຈັ່ງຊີ້ເນາະ ເພິ່ນມາວົກເອົາວ່າ ຕາມຄູບາອາຈານເພິ່ນແກ້ອອກມາແລ້ວ ອົງໜຶ່ງ ແຕ່ກີ້ເພິ່ນເວົ້າໄວ້ນະແຫຼະ ບໍ່ມີຜູ້ອະນຸໂມທະນາກະຖິນໄດ້ ໃຫ້ເປັນຜ້າປ່າໄປຫຍັງໄປ ເພິ່ນກໍວ່ານະ ສອງອົງນີ້ມີຜູ້ອະນຸໂມທະນາກະຖິນໄດ້ ສາມອົງມາອະນຸໂມທະນາກະຖິນນຳກັນໄດ້ ໄປທອດກະຖິນ ແຕ່ວ່າຄູບາອາຈານເພິ່ນຍັງແກ້ມາພະອົງດຽວຮັບຜ້າກະຖິນໄດ້ ເພາະວ່າອາໄສສົງ ອາດຕະມາຄິດເບິ່ງວ່າ ອາໄສສົງ ເມື່ອພິກຂຸອົງນີ້ແລະ ອັນສົງໃຫ້ຜ້າກະຖິນແລ້ວນີ້ ຕ້ອງໄປການກະຖິນ ຫຼືວ່າເຮັດຕາມຂັ້ນຕອນໃນການກະຖິນ ອານິສົງຫ້າ ມາຕິກາແປດ ປະລິໂພກສອງ ແລະກະບຸບພະກອນນີ້ມີເຈັດຢ່າງໃນຂັ້ນຕອນການກະຖິນນີ້ນະ ອັນນີ້ອາດຕະມາຊິເວົ້າທີຫຼັງເປັນຂໍ້ໄປໜ້ອຍໆເນາະ ແລ້ວໂຕນີ້ລະບໍ ອາດຕະມາວ່ານະ ຈະວ່າທອດກະຖິນຫັ້ນນະ ມັນກ່ຽວກັບພະວິໄນ ແລະບາດວົກເຂົ້າມາເລື່ອງຜ້າເນາະ ນີ້ຫົວໃຈກະຖິນແມ່ອອກບາດນີ້ ໂຕສຳຄັນແທ້ໆ ບໍ່ມີຫຍັງເດີ ເພິ່ນບໍ່ໄດ້ເວົ້າໄວ້ ບາດເພິ່ນກໍບໍ່ໄດ້ກ່າວ ສິ່ງອື່ນເພິ່ນກໍບໍ່ໄດ້ກ່າວໄວ້ ຖ້າເຮົາມີສັດທາ ເປັນຖົງຍ່າມ ເປັນບາດ ເປັນຫຍັງໃສ່ໄດ້ເບິດ ຄືອາດຕະມາວ່າແຫຼະ ມັນບໍ່ຂັດຕໍ່ພະວິໄນ ບໍ່ເປັນພິດເປັນໄພຕໍ່ພະຄະນະສົງ ບໍ່ນຳຄວາມເສື່ອມເສຍມາແກ່ພຸດທະສາສະໜາ ເຮົາສາມາດໃສ່ໄດ້ເບິດກະຖິນນະແມ່ໃຫຍ່ ເຮັດໄດ້ເລີຍ ງ່າຍໆເລີຍ ມີຫຍັງແດ່ຜ້າ ເພິ່ນວ່າ ໜຶ່ງ ຜ້າໃໝ່ ເປັນຜ້າຂາວກໍໄດ້ ແມ່ຍ່າ ເປັນຜ້າຂາວກໍໄດ້ ເປັນຜ້າຂາວກໍໄດ້ ຜ້າຂາວລ້ວນໆນີ້ ເພິ່ນຊິມາຕັດ ມາຫຍິບ ມາຍ້ອມ. ສອງ ຜ້າທຽມໃໝ່ ຜ້າເຄິ່ງກາງເກົ່າກາງໃໝ່ ຜ້າຊັກໃຫ້ສະອາດດີນີ້ນະ. ສາມ ຜ້າເກົ່າ ຜ້າຖິ້ມໄວ້ ປະໄວ້ ບໍ່ໄດ້ໃຊ້ມາຫຼາຍປີແລ້ວ ມັນຍັງສາມາດມາເຮັດເປັນຫຍິບເປັນຜ້າຫຍັງໄດ້. ສີ່ ຜ້າບັງສະກຸນ ໄປຊັກເອົານຳຊາກສົບເຂົາຖິ້ມໄວ້ ເຂົາປະໄວ້ ຜ້າມີເຈົ້າຂອງ ຜ້າບໍ່ມີເຈົ້າຂອງ ໄປຊັກເອົາ. ມັນໄປຂໍບໍ່ໄດ້ເດ້ ຜ້າກະຖິນ ໄປຫາໂລໂລເລບໍ່ໄດ້ເດ້. ໂຕທີຫ້າ ບາດນີ້ ໂຕນີ້ແຫຼະ ເຮົາມີບັນຫາກັນ ບ້ານເຮົາດຽວນີ້ກະເວົ້າກັນວ່າ ກຸ່ມໜຶ່ງວ່າເຮັດຜ້າຂາຍຕາມຕະຫຼາດ ຜ້າຂາຍ ຜ້າຕົກຂາຍຕາມຮ້ານຕາມຕະຫຼາດນີ້ນະ ບໍ່ໃຫ້ວ່າເຮັດເປັນຜ້າກະຖິນໄດ້. ນີ້ ບາງບ່ອນເພິ່ນກໍຍ້ອມລຽບຮ້ອຍແລ້ວ ເປັນຜ້າເປັນໄມ້ເອົາມາຕັດນີ້ ເຫັນຢູ່ເພິ່ນເຮັດຫັ້ນນະ. ບາງບ່ອນເຄນກະຖິນກໍມີແລ້ວ ໂຍນເອົາຫັ້ນນະ ອັນນີ້ ທາງໂຍນເອົາຫັ້ນນະ ເພິ່ນເອົາໂຕນີ້ບໍ່ມາຕີຄວາມໝາຍຜິດວ່າ ຜ້າກະຖິນນະທານ ກະທັງຜ້າເປັນສາບໍລິວານທັງປວງນີ້ ເປັນຂອງຜູ້ໃດຜູ້ນັ້ນ ເລື່ອນລອຍມາຈາກນະພາອາກາດ ແລ້ວຕົກລົງໃນກາງສົງ ບໍ່ໄດ້ພໍເຈາະຈົງ ເຫັນບໍ່? ໃນ ເຂົາລົງເຟສບຸກ ເຂົາໂຍນໄປ ຕົກຕຶ້ມລົງໄປ ຜ້າ ອ້າວ ມີອີກແລ້ວ ອາດຕະມາວ່າ ໂອ້ ມັນຊິຕີຄວາມຜິດບໍ່ ແນວໃດ ໃນທ່ານບຸນຈັນ ອັນນີ້ກໍໄດ້ ຕາມສ່ວນຕົວຂ້ານ້ອຍນີ້ວ່າ ບໍ່ຢາກເຫັນດີນຳແຫຼະ ແມ່ໃຫຍ່ເຮັດແບບນີ້ ມັນບໍ່ເຄົາລົບໃນການໃຫ້ທານ ອັນນີ້ເດ້ ອາຈານບຸນຫຼາຍ. ຈັກແລະ ເມືອງຊຽງຄອນຊິເຮັດແບບໃໝ່ບໍ່ ໂຍນເອົາ ຖືກຫົວຍາພໍ່ຊິຕາຍຊ້ຳແລ້ວ ຜ້າມັນໜັກເຕີບ ຖືກຫົວພໍ່ເຖົ້າໆນີ້ ມັນຖືກສະໝອງເສື່ອມ ຊິໄປປົວລາວອີກແລ້ວ. ໂຍນເອົາອັນນີ້ ເພາະວ່າກະຖິນນີ້ຄືໄປທອດໄປວາງໃດ ເຮົາໃຫ້ທານດ້ວຍຄວາມເຄົາລົບໃດ ແມ່ອອກ ໃຫ້ທານດ້ວຍຄວາມເຄົາລົບ ໃຫ້ທານດ້ວຍຄວາມນອບນ້ອມ ໃຫ້ທານດ້ວຍຄວາມເຄົາລົບ ໃຫ້ທານດ້ວຍມືເຈົ້າຂອງ ບໍ່ໃຫ້ທານຂອງເສດຂອງເດນ ຂອງທີ່ເຮົາກິນແລ້ວ. ເຊື່ອກຳດີຈຶ່ງໃຫ້ທານນີ້ໃດ. ກ່ອນໃຫ້ໃຈດີ ກຳລັງໃຫ້ນີ້ ໃຫ້ມັນຖືກຕ້ອງ ບໍ່ໃຫ້ແມ່ນຖິ້ມໃຫ້ ແກ່ງໃຫ້ ໂຍນໃຫ້ແມ່ໃຫຍ່ ກໍໄດ້ບໍ່ໄດ້. ມັນນະບໍ່ເຄົາລົບໃນການໃຫ້ທານ ໃຫ້ໄປແລ້ວທ່ານຈິດໃຈເບີກບານ. ຫາກະເຫັນປີນີ້ແຫຼະ ແຕ່ກ່ອນກໍບໍ່ເຫັນເນາະ ເຫັນໃນເຟສບຸກຫັ້ນນະ ແມ່ໃຫຍ່ເຂັມເນາະ ໃຫ້ຂັນໂຍນຫັ້ນນະ ຫາກະເຫັນໂຍນຜ້າ ແບບນີ້ບໍ່ ຕີຄວາມຜິດບໍ່ ຈັ່ງໃດ. ແຕ່ໃນສ່ວນຕົວອາດຕະມານີ້ ຈັກແລະ ໄດ້ແຕ່ຄູບາອາຈານຝາກໄວ້ຂ້ານ້ອຍ ເປັນຂໍ້ຄິດນຳກັນ. ໃນສ່ວນຕົວຂ້ານ້ອຍນີ້ ອາດຕະມານີ້ບໍ່ເຫັນດີນຳ ມັນບໍ່ເຄົາລົບໃນຂອງທານ ມັນໂຍນໄປໃຫ້ນະ ແມ່ອອກ ເຂົາເຈົ້າຢາກເຮັດກໍແລ້ວແຕ່ຫັ້ນນະ ແຕ່ວ່າໃນສ່ວນຕົວໃດ ອັນນີ້ ໃນສ່ວນຕົວອາດຕະມາບໍ່ເຫັນດີນຳ ໂຍນໄປ ຈັກໜ້ອຍເພິ່ນກໍເຮັດຊິໂຍນໄປໃຫ້ຄືກັນແຫຼະ. ທານນາງປະຈາປາປີເດ້ສະ ທານດ້ວຍຄວາມໂກດ ທານດ້ວຍຄວາມຢາກຮ້າຍ ໂວຍວາຍ ເອົາດິນໃສ່ບາດ ຖິ້ມໃສ່ຫຍັງຫາມ ດັ່ງບາບຫ້າປະການ ບາບ ນັ້ນ. ອັນນີ້ເຂົາເຈົ້າກໍມີສັດທາຢູ່ ວ່າຄວາມເຄົາລົບພຸ້ນແຫຼະ ວ່າເຮັດໃຫ້ມັນຖືກຕ້ອງຫັ້ນແຫຼະ ນີ້ກໍຊິເປັນໄປໄດ້ໃດນະ. ແຕ່ຂໍ້ນີ້ ໃນນາມສ່ວນຕົວອາດຕະມາກໍບໍ່ເຫັນດີປານໃດ ກໍຄືການຜ້າ ເພາະວ່າຜ້ານີ້ແມ່ໃຫຍ່ໃນຮ້ານນີ້ນະ ຖ້າວ່າເຮົາຊິຮູ້ຈັກທີ່ໄປທີ່ມາຂອງຜ້ານີ້ ອາດຕະມາວ່າບ່ອນເຂົາຕັດຜ້ານີ້ ມັນກໍຖືກຕ້ອງຕາມພະວິໄນ ມັນກໍສາມາດໃຊ້ໄດ້ແລ້ວ ເປັນຜ້າຂາວກໍຊິໄດ້ນະ ອາດຕະມາວ່ານະ. ບາດຖ້າວ່າຜ້ານີ້ເຮົາບໍ່ຈັກທີ່ໄປທີ່ມາມັນນີ້ແມ່ອອກ ລາງເທື່ອເຈົ້າຂອງຮ້ານນີ້ໄປຫຍິບນີ້ ມັນບໍ່ຂາດດ້ວຍຄົມມີດຕັດນີ້ ຫຍິບລົ້ມດູກເອົາໂລດນີ້ ໂຕນີ້ແຫຼະມັນມີບັນຫາເລື່ອງຜ້າ. ຄົນໂບລານຊິສູດກະຖິນນີ້ ເພິ່ນແກະເບິ່ງຊະກ່ອນໃດ ແກະແລ້ວກະເບິ່ງທາງນັ້ນທາງນີ້ ແລ້ວກໍຈັ່ງໜຶ້ງຜ້າ ແລ້ວຈັ່ງສູດ ມອບຜ້າກະຖິນໃຫ້ອົງນັ້ນອົງນັ້ນຫຍັງກໍແລ້ວແຕ່ ທີ່ເພິ່ນສູດນັ້ນແຫຼະ ອະປະໂລກກະຖິນນັ້ນແຫຼະ. ນີ້ ໂຕນີ້ແມ່ໃຫຍ່ ແມ່ໃຫຍ່ ໂຕນີ້ ເຮົາວ່າສູດໜຶ່ງວ່າຕ້ອງເປັນຜ້າຂາວຢ່າງດຽວ ຈຶ່ງເປັນຜ້າກະຖິນ. ອັນນີ້ມີຫຼາຍປີຄືນຫຼັງນີ້ ແຕ່ເມືອງອາດຕະມານີ້ ແມ່ອອກວ່າກະຖິນຄັ້ງພຸດທະການ ກະຖິນຄັ້ງພຸດທະການ. ຄົນລະບໍ່ຈັກກະຖິນຄັ້ງພຸດທະການ ລະພາກັນຫຼັ່ງໄປເບິ່ງກະຖິນຄັ້ງພຸດທະການ ແມ່ໃຫຍ່ ໄປແລ້ວກໍເຫັນເລີຍ ເຫັນແຕ່ຜ້າຂາວ. ໄປທີ່ໃດ ເຈົ້າໄປເຈົ້າເຫັນແນວໃດກະຖິນຄັ້ງພຸດທະການ? ເຫັນແຕ່ຜ້າຂາວມັນໃສ່ສົບມາເປັນສົບເປັນສົບຫັ້ນແຫຼະ ລາວວ່າ ມາຢາຍໃຫ້ກັນບູຊາເອົານີ້ແຫຼະນີ້. ເຂົາເອົາມາແຕ່ໂຮງງານຄືກັນ ອັນຜ້ານັ້ນກໍໄດ້ແມ່ໃຫຍ່ ເຂົາເອົາມາແຕ່ກຸງເທບພຸ້ນໃດ. ແມ່ອອກກໍຕື່ນກັນ ບໍ່ເຄີຍເຫັນກະຖິນຄັ້ງພຸດທະການ ເຂົາເຈົ້າຫຼັ່ງໄປເບິ່ງ ຂີ່ລົດເຕັມລົດໄປເບິ່ງແຫຼະ ວັດໃດກໍຢ່າ ຢູ່ເມືອງຂ້ອຍພຸ້ນດອກ ບໍ່ບອກຊື່ວັດອີກດ້ວຍ. ໄປຖາມແລ້ວ ແມ່ໃຫຍ່ ເປັນຈັ່ງໃດແມ່ໃຫຍ່ ກະຖິນຄັ້ງພຸດທະການ ແມ່ຍ່າຈະໄປ ກໍເປັນຜ້າຂາວນີ້ແຫຼະ ລາວວ່າ ເພິ່ນໃສ່ສົບມາບູຊາເອົາ ຕອນນັ້ນ 100 ບາດບໍ ຕອນນັ້ນມັນເຫິງເລີຍເດ້ ຫຼືວ່າ 300 ບາດແຫຼະ ເຂົາກໍຈື່ບໍ່ໄດ້ ບໍ່ຈື່. ເປັນເທົ່າໃດ ມັນຫຼາຍແລ້ວ ຜູ້ລະອັນ ຜູ້ລະອັນນັ້ນແຫຼະ ອັນນະ. ອັນນີ້ນີ້ ນັ້ນແຫຼະ ຈັ່ງວ່າໄດ້ແມ່ໃຫຍ່ ຄັນວ່າເພິ່ນເຮັດໄດ້ແຫຼະ ເອົາຜ້າຂາວໄປເຮັດກໍໄດ້ ບໍ່ເປັນຫຍັງ ບໍ່ໄດ້ຜິດ ຜ້ານີ້ກໍຊິບໍ່ຜິດນະ ອາດຕະມາວ່າ. ນີ້ຂອງອາດຕະມາກໍເປັນຜ້າສຳເລັດ ຄືການສັ່ງມາ ຊິການກະຖິນ. ອັນນີ້ນີ້ ບາດນີ້ຫົວໃຈກະຖິນໃຫ້ແມ່ໃຫຍ່ ສະຫຼຸບແລ້ວ ບາດອົງຫົວໃຈກະຖິນແທ້ໆ ຄືຜ້າຜືນດຽວເດີແມ່ໃຫຍ່ ເບິດເທົ່ານັ້ນ ເພິ່ນການເອົາຜືນດຽວ ເພິ່ນການເອົາເທົ່ານັ້ນ ເອົາຜືນດຽວຜ້າ ມີ 100 ຜືນ 1000 ຜືນກໍຢ່າ ຄືສົງເພິ່ນຊິການເອົາຜືນດຽວ. ການສະບົງ ຕ່ຳສຸດຕ້ອງທຳສະບົງໄດ້ ຫຼືເປັນສັງຄະຕິ ຫຼືຜ້າຄຸມໄດ້ເທົ່ານັ້ນເດ້. ແມ່ຂັນແມ່ເຂັມກະຖິນນະ ເຮັດງ່າຍໆແມ່ໃຫຍ່ ແຕ່ວ່າເຮົາມີສັດທາ ຄືຄວາມພ້ອມນີ້ ເຮົາຊື້ຖວາຍເພິ່ນເບິດນີ້ກໍໄດ້ ເພິ່ນມານີ້ບໍ່ໄດ້ຜິດ ຖວາຍເພິ່ນໃຊ້ຜ້າ. ຍາຄູນີ້ ຄັນບໍ່ມີອານິສົງກະຖິນນີ້ແມ່ໃຫຍ່ເອີຍ ໃຊ້ຜ້າລຳບາກຢູ່ ສາມຜືນເທົ່ານັ້ນໃດ໋. ນີ້ໜຶ່ງ ຜ້າຄຸມນີ້ ແມ່ນສັງຄະຕິນີ້ ຜ້າຊ້ອນ ຜ້າປູນອນນີ້ ຕຸ້ມໄດ້. ແຕ່ກີ້ຂ້ອຍບໍ່ຈັກຮັກສາຜ້າຄອງ ຝົນຕົກກໍພະຍາຍາມໝັ່ນຕາກ ຢ້ານບໍ່ເຂົ້າໃຈເນາະ ຮັກສາຜ້າຄອງ ຢ່າມາຂາດລະຕີນະ ສຸດທ້າຍນະ. ສອງມາຜ້າຄຸມນີ້ ສາມມາຜ້າສະບົງ ແລ້ວກໍຜ້າອາບນ້ຳເດ້ ຜ້າອາບນ້ຳຝົນນະ ເທົ່ານັ້ນ ຜ້ານິສີນີ້ເດ້ ເທົ່ານີ້ເດ້ ອັນເຄື່ອງໃຊ້ຂອງຍາຄູ ໃຊ້ເກີນຫັ້ນກໍຜິດພະວິໄນ ບໍ່ໄດ້ໃດ໋ ອັນນີ້ໃດ໋ ເທົ່ານັ້ນໃດ໋ແມ່ໃຫຍ່. ເພິ່ນກໍບໍ່ແມ່ນເພິ່ນບໍ່ຊັກ ເພິ່ນກໍຊັກຄືກັນ ລາງເທື່ອເພິ່ນກໍຊັກກາງຄືນເອົານີ້ ໄປງານຈັ່ງຊີ້ນີ້ ເມືອຊັກ ເພິ່ນກໍຮັກສາຜ້ານະ ໂບລານ. ນີ້ ອັນນີ້ຖືວ່າອາດຕະມາວ່າໄດ້ຜ້ານີ້ ໃຜມີ ຖ້າວັດໃດມີຄວາມພ້ອມກໍເຮັດຂະນ້ອຍ ບໍ່ເປັນຫຍັງ. ຍາມຍ້ອມດ້ວຍເປືອກໝາກມີ້ ເປືອກອາລາງມາຂ້ຽວມາຕົ້ມ ເປືອກໝາກມີ້ ເປືອກແກ່ນຂະໜູນນີ້ນະ ເຮົາມາຍ້ອມມາຫຍັງເຄື່ອງຜ້າເດ້ນີ້ ເຂົາເຈົ້າຍ້ອມໄດ້ເດ້ນີ້ ຂ້ຽວເປືອກໝາກມີ້ໄດ້ຍ້ອມໃຫ້ອາດຕະມາ. ເຂົາເຈົ້າຊິຍ້ອມຮອດມື້ແລ້ວ ເຂົາເຈົ້າກໍຍ້ອມ ເຂົາເຈົ້າພາວະນາໄວ້ອີກວ່າ ເທິງຊັກເທິງຍ້ອມໃຫ້. ເບິ່ງດູ ເຂົາເຈົ້າຈະໃຫ້ໃຊ້ກໍໄດ້ໃຊ້ໃຫ້ເພິ່ນນັ້ນນະ ໄດ້ໃຊ້ແລ້ວກໍຊິບອກລາວແລ້ວບາດນີ້ ໄດ້ຮັບກະຖິນແລ້ວ ອາດຕະມາກໍຊິປ່ຽນຊຸດຄືກັນ ປ່ຽນຊຸດໃໝ່ໃຊ້ ບັນຈຸໃໝ່ແຫຼະ. ອັນນີ້ນີ້ແມ່ໃຫຍ່ ອັນນີ້ຄືຜ້າເດີ ໂຕນີ້ເດ້ ຫົວໃຈກະຖິນເດ້ ຊື່ອື່ນບໍ່ມີ. ແນວນີ້ເຂົາເຮັດຂຶ້ນມາ ຫົວໃຈກະຖິນນີ້ ເປັນຂັນໝາກເບັງສາມອັນຜູ້ໃຫຍ່ ບາງບ່ອນກໍຮອດ 15 ລ້ານ ຫົວໃຈ ອັນນີ້ຫົວໃຈກະຖິນເດ້ ເພິ່ນວ່າຫົວໃຈກະຖິນ ບາງບ່ອນກໍ 5 ລ້ານ ບາງບ່ອນກໍລ້ານຫ້າເດ້ ປະມານນັ້ນເດ້ ນີ້ນະ ຫົວໃຈກະຖິນນີ້ໄດ໋ ນີ້ ເຮັດເປັນຂັນໝາກເບັງໃຫຍ່ເລີຍ ເອົາເງິນໃສ່ໃນຫັ້ນ. ອັນນີ້ຫົວໃຈກະຖິນ ເພິ່ນວ່າ ເຫັນບໍ່ ມັນແປກປະຫຼົດແປກປະຫຼາດໄປແລ້ວ. ບໍ່ເປັນຫຍັງແມ່ໃຫຍ່ ເຮົາຢາກເຮັດຫຍັງ ເຮົາປັດໄຈນີ້ ຄືອາດຕະມາແຫຼະ ການທອດກະຖິນນີ້ ເລື່ອງຜ້າເນາະ ອາດຕະມາວ່າແຫຼະ ຜົນພອຍໄດ້ຈາກການທອດກະຖິນ ປັດໄຈຫຍັງກໍແລ້ວແຕ່ເນາະ ໄດ້ມາແລ້ວກໍໄດ້ຊ່ອຍເພິ່ນສ້າງປະຕິສັງຂອນວັດ ສ້າງຖາວອນລະວັດຖຸອີ່ຫຍັງຕ່າງໆ ທີ່ເປັນປະໂຫຍດແກ່ຄະສົງ ເປັນປະໂຫຍດແກ່ວັດແກ່ວາ ເປັນປະໂຫຍດແກ່ຊຸມຊົນຫຍັງຕ່າງໆ ກໍສາມາດເອົາປັດໄຈສ່ວນນີ້ໄປເຮັດໄດ້. ໃຫ້ຕ້ອງເວົ້າກັນໄດ໋ກັບເພິ່ນຫັ້ນນະ ມັນເປັນປະໂຫຍດຫັ້ນນະ. ອັນນີ້ເລື່ອງຜ້າເດີ ເທົ່ານີ້ເດ້ແມ່ໃຫຍ່ ກະຖິນໄດ໋ ຫົວໃຈກະຖິນຢູ່ສ່ຳນີ້ໄດ໋ ແມ່ໃຫຍ່ ຢາກຕື່ມຢາກແຖມຫຍັງໄດ້ເບິດ ບໍ່ຜິດ. ບາດນີ້ວັດຖຸທີ່ຫ້າມເປັນກະຖິນ ບາດໂຕນີ້ມັນຍາກອັນນີ້ໄດ໋ແມ່ໃຫຍ່ ໂຕນີ້ນີ້ຍາກອັນນີ້ແຫຼະ ມັນຫ້າມ. ໜຶ່ງ ຜ້າບໍ່ໄດ້ເປັນກຳມະສິດຂອງໂຕເອງ. ສອງ ມານີ້ ຜ້າຂໍຢືມເຂົາມາ. ສາມ ຜ້າໄດ້ມາທາງທີ່ບໍ່ຊອບ ໄດ້ມາ ຜ້າໄດ້ມາບໍ່ຊອບ. ສີ່ ມາແລ້ວເວົ້າລຽບຄຽງປະຈົບປະແຈງເອົາ ໂທມື້ເຊົ້າໂທມື້ແລງນີ້ນະ. ຄືອາດຕະມາຢາກໄປທອດກະຖິນນີ້ ແມ່ຂັນແມ່ເຂັມເອີຍ ຂ້ອຍບໍ່ມີກະຖິນເດ້ ໃຫ້ເຈົ້າເຮັດກະຖິນມາຂ້ອຍໄດ້ ຮັບສາຍຢູ່ທາງນີ້ກໍບໍ່ ອືອ່າງໆແຫຼະ ຍັງບໍ່ຮັບສາຍ ໂທບໍ່ຮັບສາຍ ນຳມາເຮືອນບາດນີ້ ຮອດເຮືອນນີ້ ນີ້ແຫຼະ ນີ້ປະຈົບປະແຈງເວົ້າລຽບຄຽງເອົາ ບໍ່ໄດ້ເປັນກະຖິນເດ້ແມ່ໃຫຍ່ ມາໄດ້ມາກໍບໍ່ເປັນກະຖິນແນ່ນອນ. ເຂົາເລື່ອງພະວິໄນ ແຕ່ມາຂັດໃຈຄົນໄດ໋ອັນນີ້. ຄຳເວົ້າມາຕາມຫຼັກກັນບໍ່ເປັນແນ່ນອນອັນນີ້ ບໍ່ເປັນ. ຄັນຢູ່ຊື່ໆເລີຍ ເຂົາເຈົ້າມາປັກເອງແຫຼະແມ່ນ. ຄືກະຖິນອາດຕະມາຊິເຮັດຢູ່ມື້ນີ້ ເຂົາເຈົ້າໂທມາຖາມກ່ອນໃດ໋ ຂ້ອຍກໍບໍ່ຈັກວ່າເຂົາເຈົ້າຊິມາປັກກະຖິນ ເຂົາເຈົ້າບໍ່ເຄີຍເຮັດຈັກເທື່ອແຕ່ເກີດມາ. ແມ່ລາວກໍ 70 ແລ້ວ ແມ່ 70 ປາຍແລ້ວ ເລີຍລູກສາວຈະເຮັດໃຫ້ແມ່ ໂທມາຖາມອາດຕະມາເລື່ອງກະຖິນນີ້ແຫຼະ ມັນເປັນແນວໃດ ເຄື່ອງມັນແນວໃດ ເຂົາຖາມເບິດ ນັບແຕ່ຂີ້ເຂັບ ແຂ້ ເຕົ່າ ນາງກິນນາລີ ຖາມໄປເບິດ ເສດຕະສັດ ທັດຈະມອນ ເຄື່ອງລົງຕົງເຕັງນີ້ນະ. ອາດຕະມາກໍເວົ້າສ່ຳອາດຕະມານີ້ແຫຼະ ກະຖິນນີ້ແຫຼະ ແນວນີ້ນີ້ ໂຫ ເວົ້າໄດ້ສາມມື້ ບາດເຂົາເຈົ້າມາຮອດວັດ ອາດຕະມາເລີຍມາປັກກະຖິນ ເພາະວ່າ ອ້າວ ນຶກວ່າເຈົ້າຊິປັກຢູ່ບ້ານໄຜ່ ບ້ານນາເຕີຍພຸ້ນວ່າ ຊິມາປັກຢູ່ວັດຂ້ອຍ ມາປັກແຫຼະກະຖິນ. ເຂົາເຈົ້າມາປັກບາດນີ້ ມາ ຂ້ານ້ອຍຢາກທອດຢູ່ວັດອາຈານ ຢາກປັກຢູ່ວັດອາຈານ ບໍ່ເຄີຍເຮັດກະຖິນ ແຕ່ກະເຮັດໃຫ້ແມ່ນຳ ໃຫ້ແມ່ເປັນຫຼັກ. ຊຸມຂ້ານ້ອຍລູກສາມສີ່ຄົນຊິເຮັດ ຂໍປັກກະຖິນ ເຂົາເຈົ້າລະປັກກະຖິນ ກໍໄດ້ກະຖິນມາເກັບກອກເອງບາດນັ້ນນະ ປັກກະຖິນນັ້ນແຫຼະ. ບາດນີ້ ນີ້ຜ້າ ເວົ້າລຽບຄຽງ ເວົ້າຜ້ານິມິດນີ້ເປັນບໍ່ເປັນກະຖິນນອນ ແລະ ຜ້າເກັບຄ້າງຄືນໄວ້ ຜ້າເປັນນິດສັກຄີ ບໍ່ທັນເສຍສະຫຼະຕາມພະວິໄນ ແມ້ນຈະໄດ້ຜ້າມາທາງບໍລິສຸດກໍຕາມ ເອົາມາເຮັດເປັນຜ້າກະຖິນນັ້ນ ໃຊ້ບໍ່ໄດ້ໂດຍເດັດຂາດເລີຍກະຖິນ. ໂຕນີ້ນີ້ມັນຍາກບ່ອນຜ້າໄປໄດ໋ແມ່ຍ່າເດີ ບໍ່ໄດ້ຍາກນຳຊຸມເຈົ້າໄດ໋ ຍາກນຳຜ້າ ຜ້າຈະມາເຮັດກະຖິນ ທີ່ໄປທີ່ມາ ມັນຍາກບ່ອນພີ້ ເຄື່ອງບໍ່ມີຫຍັງກະຖິນນະ ມີເທົ່ານີ້ແຫຼະ ບໍ່ມີເຄື່ອງຮ້ອຍເຄື່ອງພັນດອກ. ເຮົາຢາກໃສ່ຫຍັງກໍໄດ້ ຄືອາຈານວ່າແຫຼະ. ເອົາ ເວົ້າເລື່ອງຜ້າ ວົກໂຈະໄວ້ສ່ຳນີ້ກ່ອນ ຊິເຂົ້າໃຈເນາະ ແມ່ອອກເລື່ອງຜ້າ. ວົກເຂົ້າມາບາດນີ້ ເລື່ອງເພິ່ນຊິການກະຖິນນີ້ນະ ໜ້ອຍໜຶ່ງເນາະ ເພື່ອທີ່ເຮົາຈະໄດ້ເຂົ້າໃຈ. ເພາະວ່າພິກຂຸຈະຮັບຜ້າກະຖິນນີ້ ຕ້ອງປະກອບດ້ວຍອົງຄຸນ ໃນຄຳພີບໍລິວານເພິ່ນກ່າວໄວ້ ຕ້ອງປະກອບດ້ວຍອົງຄຸນແປດປະການ. ໜຶ່ງ ຮູ້ຈັກບຸບພະກອນ, ສອງ ຮູ້ຈັກຖອນໄຕຈີວອນ, ສາມ ຮູ້ຈັກອະທິຖານໄຕຈີວອນ, ສີ່ ຮູ້ຈັກການກະຖິນ, ຫ້າ ຮູ້ຈັກມາຕິກາແປດ ຄືຫົວຂໍ້ແຫ່ງການເດາະກະຖິນ, ຫົກ ຮູ້ຈັກປະລິໂພກສອງ ຍັງເປັນເຫດບໍ່ໃຫ້ກະຖິນເດາະ ຈີວອນບໍລິໂພກ ອາວາດບໍລິໂພກນີ້. ເຈັດ ແລ້ວຮູ້ຈັກການເດາະກະຖິນ. ແປດ ຮູ້ຈັກອານິສົງກະຖິນ ເພິ່ນຈັ່ງວ່າອານິສົງຫ້າ ມາຕິກາແປດ ປະລິໂພກສອງ. ນີ້ຕ້ອງສຶກສາຈັ່ງຊີ້. ເຫັນຜູ້ມາໂຈດ ຜູ້ມາທ້ວງອາດຕະມານີ້ ອາດຕະມາຖາມຄືນແຫຼະ ຄາ ຄັນຄາລະຢ່າ ເຈົ້າຢ່າໄປເວົ້າເດ້ ອາດຕະມາວ່າ ໃຫ້ເພິ່ນອະທິບາຍອານິສົງຫ້າ ແລ້ວກະມາຕິກາແປດ ກ່ຽວກັບກະຖິນມັນເດາະນີ້ນະ ປະລິໂພກສອງ ແລະ ການເປັນມາຂອງຜ້ານີ້ ລາວອະທິບາຍບໍ່ໄດ້ເລີຍ. ຈັກແຫຼະ ເພິ່ນພາເວົ້າແລ້ວນານ ເຈົ້າຈະເວົ້າໃຫ້ຂ້ອຍ ອາດຕະມາວ່າ ອາຈານເຮັດໃຫ້ມັນຖືກແລ້ວນີ້ ບໍ່ໄດ້ແມ່ນກະຖິນບູດກະຖິນເນົ່າ ບໍ່ໄດ້ມີມໍລະສົບໂຫບງານ ບໍ່ໄດ້ຂ້າສັດຕັດຊີວິດ ບໍ່ໄດ້ກິນເຫຼົ້າກິນຢາ ບໍ່ໄດ້ຟ້ອນລຳວົງຫຍັງຕ່າງໆ. ຂ້ອຍເຮັດນີ້ມັນຈູງເຂົ້າສິນເຂົ້າທຳໄດ໋ ເຮັດຖືກຕ້ອງຕາມຫຼັກພຸດທະສາສະໜາໄດ໋ ບໍ່ໄດ້ເຮັດຖືກໃຈ ເຮັດຖືກຕ້ອງ. ອາດຕະມາວ່າ ເວົ້າແຕ່ລາວ ລາວກໍຍອມໄດ໋ແມ່ເອີຍ. ແຕ່ກີ້ລາວກໍ ໂອ້ ລາວກໍເວົ້າທຳມະດາ ອາດຕະມາກໍບໍ່ໄດ້ຫວັ່ນໄຫວ ແຕ່ວ່າກໍຢ່າ ເຂົາເຈົ້າບໍ່ເຂົ້າໃຈ ແຕ່ບໍ່ໄດ້ຄຽດ ບໍ່ໄດ້ຊັງ ໃຫ້ອະໄພ ໃຫ້ໂອກາດ ໃຫ້ຄວາມຮູ້ ໃຫ້ອະໄພ. ສິ່ງໃດກໍຢ່າແມ່ໃຫຍ່ ເຮົາເປັນການສ້າງບາລະມີຄັ້ງຍິ່ງໃຫຍ່ໃນຊີວິດເຮົາ ແປວ່າເຮົາໃຫ້ອະໄພຍະທານ ບໍ່ໂທດເອົາກຳໃດທັງສິ້ນກັບຜູ້ນັ້ນ ເປັນການສ້າງບາລະມີຄັ້ງຍິ່ງໃຫຍ່ເດ້. ໃຫ້ອະໄພກັນ ບໍ່ຄຽດ ບໍ່ໂກດ ບໍ່ຮ້າຍຫຍັງກັນ ໃຫ້ອະໄພຍະທານ ເພິ່ນວ່າ ເປັນການສ້າງບາລະມີຄັ້ງຍິ່ງໃຫຍ່ໃນຊີວິດເຮົາໄດ໋. ອັນໃຜເຮັດໄດ້ ໃຫ້ໂອກາດ ໃຫ້ຄວາມຮູ້ ໃຫ້ອະໄພ ສອນກັນກໍຄືສອນດ້ວຍຄວາມເມດຕາປາດຖະໜາດີຕໍ່ກັນ ແມ່ນສອນດ້ວຍກິເລດໄດ້ ຄ້ອນພາດເອົາໂລດ ແນວໜ້ອຍກໍໄດ້ ບໍ່ໄດ້ແລ້ວ ຫຼັງໄຂ້ຫຼັງໂນມ ໂອ້ ບໍ່ໄຫວແລ້ວ ອັນນະ ສອນດ້ວຍກິເລດນະ. ເຮົາສອນຢາກໃຫ້ເຂົາຮູ້ ໃຫ້ເຂົາເຂົ້າໃຈອີ່ຫຼີ ຈັ່ງຊິມາເຮັດໃຫ້ເຂົາເບິ່ງອີ່ຫຼີນີ້. ເອົ້າ ອັນນີ້ຖືວ່າ ອັນນີ້ ຜູ້ຈະຮັບຜ້າກະຖິນຕ້ອງເຂົ້າໃຈໂຕນີ້ ສຶກສາໂຕນີ້. ບາດນີ້ອັນ ແລະວ່າວົກເຂົ້າມາເນາະ ອັນພິກຂຸເມື່ອສົງໃຫ້ຜ້າກະຖິນແລ້ວ ຕ້ອງທຳທຸລະເບື້ອງຕົ້ນ ຕ້ອງທຳບຸບພະກອນໃຫ້ສຳເລັດໃນວັນນັ້ນ. ທຸລະຈະເບື້ອງຕົ້ນຈະທຳ ເອີ້ນວ່າບຸບພະກອນ ມີຢູ່ເຈັດຢ່າງ ຂັ້ນຕອນຍ້ອມຜ້າໄດ້ແມ່ອອກເດ້. ໜຶ່ງນີ້ ເຮົາຊັກຜ້າອອກໄປ ຜ້າເປັນໄມ້ກໍດີ ຜ້າຂາວກໍດີ ຊັກໄປແລ້ວກະ ເຮົາຊິຕັດສ່ຳໃດ ສະບົງມີຈັກຂັນ ຜ້າຄຸມນີ້ມີຈັກຂັນ ຕັດຂະໜາດໃດ ສອງເນາະ ສາມ ແລ້ວກະຕັດບາດນີ້ ເຮົາກະໄດ້ແລ້ວເຮົາຕັດ ສາມມາແລ້ວກະສີ່ເນາະ ສີ່ແລ້ວນະ ຕັດແລ້ວກະຫຍິບດົ້ນເນົາ ຫຼືຫຍິບດົ້ນຜ້າ ຫຍິບຜ້ານະ ຫ້າ ຫຍິບເປັນຈີວອນ ຫົກມາແລ້ວກະຍ້ອມຈີວອນທີ່ຫຍິບແລ້ວ ເຈັດ ທຳກຳປະ ຄືພິນທຸຜ້າ ຈະນຳໃຊ້ເປັນຜ້າກະຖິນ. ນີ້ຂັ້ນຕອນມັນໄດ໋ແມ່ໃຫຍ່ ຂັ້ນຕອນຂອງກະຖິນໄດ໋. ເທົ່ານີ້ມັນກ່ຽວກັບພະວິໄນໂດຍກົງ. ສ່ວນຍາດໂຍມນີ້ໄດ້ບຸນແລ້ວແມ່ອອກເອີຍ ຄືເຈົ້າທານນີ້ນະ ກະຖິນ ຜ້າປ່າຫຍັງກໍດີ ການໃຫ້ທານມັນໄດ້ບຸນແລ້ວ ແຕ່ວ່າອານິສົງຂອງກະຖິນນີ້ເນາະ ບົກເຂົ້າມາເອົາອານິສົງມາເສຍ ເພາະວ່າມັນຍົກໂທດທາງພະວິໄນໃຫ້ພະຫ້າຢ່າງໄດ໋. ເພາະວ່າຜູ້ມີສັດທາຈອງກະຖິນ ແລະ ຜູ້ມີສ່ວນຮ່ວມຖວາຍຜ້າກະຖິນນຳເພິ່ນນີ້ເດີ. ແຕ່ອາດຕະມາຊິເວົ້າອານິສົງຫ້າຂອງຜ້າໜ້ອຍໜຶ່ງເນາະ ຄູບາອາຈານ ເປັນຂໍ້ສຶກສາ ໄດ້ປະຕິບັດເຂົ້າໃຈໃນການກະຖິນ. ໜຶ່ງ ອານິສົງຫ້າເນາະ ທ່ຽວໄປສະກຸນບ້ານ ຫຼືໄປບ່ອນອື່ນ ບໍ່ຕ້ອງບອກລາພິກຂຸດ້ວຍກັນ ບໍ່ຜິດວິໄນ. ຖ້າບໍ່ໄດ້ມີອານິສົງກະຖິນນີ້ ຕ້ອງບອກ ຕ້ອງຄອບກັນຈັ່ງໄປ. ສອງ ບໍ່ຕ້ອງຖືໄຕຈີວອນໄປຄົບສາມຜືນກໍໄດ້ ບໍ່ເປັນອາບັດ. ນີ້ໄດ໋ ເພິ່ນຍົກໂທດອັນນີ້ໄດ໋ ແມ່ໃຫຍ່ ຖືແຕ່ຜ້າຄຸມກັບສະບົງກໍໄປໄດ້ເລີຍ. ສາມ ສັນອາຫານຄະນະໂພຊະນະ ປະລຳປະ ຫຼືວ່າເປັນໝູ່ຄະນະລວມກັນໄດ້ ບໍ່ເປັນອາບັດ. ສີ່ ເກັບຈີວອນໄດ້ສົມຄວາມປາດຖະໜາ ບໍ່ເປັນອາບັດ ເກັບຫຼາຍກໍໄດ້ ໃຊ້ໄປບໍ່ເປັນອາບັດ. ຫ້າ ບາດນີ້ ຫ້ານີ້ໝາຍຄວາມວ່າ ເມື່ອຈີວອນເກີດຂຶ້ນອີກແລ້ວ ຍ່ອມເປັນຂອງພິກຂຸຜູ້ຮັບ ຫຼືຄະນະສົງຢູ່ໃນຈຸດນັ້ນ ແລະມີເກັບເລກຈີວອນ ຂະຫຍາຍເຂດຈີວອນໄປອີກໄດ້ ຮອດເດືອນສີ່ເພັງ ຜູ້ໃດດູໃຫ້ມັນອີກດ້ວຍ ຮອດເດືອນສີ່ເພັງແມ່ອອກ ຈັ່ງເບິດເຂດກະຖິນ. ອັນນີ້ໄດ໋ ອານິສົງກະຖິນນີ້ໄດ໋ ນີ້ອານິສົງມັນນີ້ ຄັນຮອດເດືອນສີ່ເພັງປຶບແລ້ວ ຕ້ອງປະຕິບັດຄືນໃໝ່ເບິດ ຕ້ອງໃຊ້ຜ້າສາມຜືນຄືເກົ່າ ໃຊ້ເກີນຫັ້ນກໍບໍ່ໄດ້ ມັນເປັນອາບັດຍາຄູ ມັນເປັນຜິດວິໄນໄປຫັ້ນແຫຼະນະ. ອັນນີ້ມັນກ່ຽວກັບວິໄນເນາະ ອັນນີ້ຄືອານິສົງຫ້າຂອງພະໄດ໋ແມ່ໃຫຍ່ ຍົກໂທດຫ້າປະການ ໂທດພະວິໄນໃຫ້ເພິ່ນ. ເອົາ ວົກເຂົ້າມາບາດນີ້ ເລື່ອງອານິສົງຂອງຍາດໂຍມທີ່ມີສ່ວນຮ່ວມ ແລະເຈົ້າພາບຖວາຍຜ້າກະຖິນນີ້ແມ່ນ ເປັນບຸນເບິດ ໄດ້ບຸນເບິດ. ເຖິງແມ່ນເຮົາບໍ່ໄດ້ຈອງເປັນອົງກະຖິນກໍໄດ້ບຸນແມ່ໃຫຍ່ ໄດ້ບຸນແລ້ວ. ຂໍໃຫ້ມີສັດທາ ມີຄວາມເຫຼື້ອມໃສໃນການໃຫ້ ມີສ່ວນຮ່ວມໃຫ້ດີໃຈ. ເພາະສະນັ້ນແຫຼະ ກະຖິນນີ້ເປັນກາລະທານ ປີໜຶ່ງເຮັດໄດ້ຄັ້ງໜຶ່ງ ວັດໜຶ່ງກໍທອດໄດ້ຄັ້ງໜຶ່ງ ຈຳກັດວັນ ຈຳກັດເວລາ ຈຳກັດມື້ ຈຳກັດເດືອນ ຈຳກັດເວລາ. ປີໜຶ່ງເຮັດໄດ້ຄັ້ງດຽວ ວັດໂຕນັ້ນກໍຕ້ອງທອດໄດ້ເທື່ອດຽວ ບໍ່ໄດ້ທອດຫຼາຍເທື່ອໄດ້ກະຖິນ. ວ່າຜ້າປ່ານີ້ທອດໄດ້ຕະຫຼອດ ຈຳກັດເດືອນ ຈຳກັດວັນ ຕັ້ງແຕ່ແຮມ 1 ຄ່ຳເດືອນ 11 ຫາວັນຂຶ້ນ 15 ຄ່ຳເດືອນ 12 ຈຳກັດມື້ ຈຳກັດເວລາ ຈຳກັດບຸກຄົນ ຈຳກັດສະຖານທີ່ທອດອີກດ້ວຍ. ເປັນກາລະທານໄດ໋ແມ່ໃຫຍ່ກະຖິນ. ແຕ່ວ່າກາລະທານນີ້ເນາະ ມີອີກຫ້າປະການ ນອກຈາກກະຖິນແລ້ວແມ່ໃຫຍ່ ມີຫຍັງແດ່? ໜຶ່ງ ເຂົ້າໃໝ່ເປັນທານ, ສອງ ໝາກໄມ້ໃໝ່ເປັນທານ, ສາມ ທານແກ່ຜູ້ມາຢາມ. ນີ້ອາດຕະມາມາຢາມຢູ່ເຈົ້າມື້ນີ້ ຄູບາອາຈານໄດ້ປະຕິສັນຖານໃນການຕ້ອນຮັບ ໄດ້ພະສົງເຮົາກະປະຕິສັນຖານໃນການຕ້ອນຮັບ. ຂໍ້ທີຫົກ ໄດ້ກາບບັນທາ ພະສົງເຮົານີ້ນັບຖືກັນຕາມອາຍຸພັນສາ ໜຶ່ງ ຄຸນນະວຸດ ຜູ້ມີຄວາມຮູ້ ຄວາມດີ ຄວາມເກັ່ງກວ່າເຮົາ ກໍຕ້ອງເຄົາລົບກັນໄດ໋ຂະນ້ອຍນີ້. ສອງ ມາໄວຍະວຸດ ຜູ້ມີອາຍຸພັນສາ ບາງຄົນກໍອາຍຸຫຼາຍນີ້ ມາບວດຕາມຫຼັງອາດຕະມາກໍຕ້ອງໄດ້ຂາບຕາມອາດຕະມາ ຕາມພັນສາ ຕາມພະວິໄນ. ອາດຕະມາເຄົາລົບໃນອາຍຸເພິ່ນຫຼາຍ ໃຫ້ຄວາມສຳຄັນຢູ່ຈຸດນັ້ນເດ້ນີ້. ພະພິກຂຸສົງເຮົາເຄົາລົບກັນ ປະຕິສັນຖານໃນການຕ້ອນຮັບ ເຄົາລົບກາບໄຫວ້ກັນ. ອັນນີ້ເອີ້ນວ່າ ຄັນວ່າພະສົງເຮົາບໍ່ມີຄວາມເຄົາລົບເຊິ່ງກັນແລະກັນ ແມ່ນຫຍັງກໍຢ່າແຕ່ ແຕ່ພຸດທະສາສະໜານີ້ເຮົາບໍ່ມີຄວາມໝາຍອີກແຫຼະ ບໍ່ເຄົາລົບເຊິ່ງກັນແລະກັນໄດ໋. ຄົນເຮົາຄູ່ມື້ນີ້ແຮ່ງມີມານະທິດຖິ ເຫັນແກ່ໂຕ ເຫັນແກ່ໂຕ ບາງຄົນກໍຫຼົງລາບສັກກາລະ ເຂົ້າມາຫຼາຍ ເຫັນຕົວເອງມີບາລະມີແລ້ວ ບໍ່ຢາກເຄົາລົບຄູບາອາຈານ ກໍຍາກຢູ່ເດ້. ອັນນີ້ເອີ້ນວ່າທຳໂມທະ ຕື່ນທຳ ອິທັງສັດຈັງໂມຂະມັນຍັງ ຕົວເອງເວົ້າຖືກເບິດ ຄົນອື່ນເວົ້າບໍ່ຖືກ ອັນນີ້ກໍອັນຕະລາຍກັນເດ້ຂະນ້ອຍເອີຍ. ແຕ່ອົງໃດມີຄວາມຮູ້ຄວາມສາມາດ ມາເທດມາສອນ ແຮ່ງດີ ແຮ່ງດີໃຈນຳ. ຊຸມຂະນ້ອຍນີ້ ນັບມື້ມັນໃກ້ເລີຍ ມັນຍັງໜ້ອຍເດ້. ອາຈານບຸນຈັນນີ້ກັບອາດຕະມານີ້ ກໍໃນຍຸກຊຸມອາດຕະມານີ້ ກໍໃນຍຸກຫ້ວຍ ລຸ້ນຍາພໍ່ຄຸນພົນ ຍາທ່ານສົມບູນ ບໍ່ເວົ້າແລ້ວ ຄູບາອາຈານມີຄຸນເບິດແມ່ອອກ. ຍາປູ່ຍາຕາ ຍາທ່ານໃຫຍ່ ເພິ່ນຮັກສາສາສະໜາມາເຖິງເຮົານີ້ ເພິ່ນກໍມີບຸນມີຄຸນເບິດ ຖ້າບໍ່ມີເພິ່ນກໍບໍ່ຮອດເຮົາ. ແຕ່ໃນຍຸກເຮົານີ້ ລຸ້ນບຸກເບີກ ລຸ້ນອີ່ຫຼີກັບອາຈານບຸນຈັນ ແຕ່ກີ້ໄປນຳໝູ່ຄະນະສົງນຳກັນນີ້ແຫຼະ ທາງຫຼັງ ຄະນະສົງເມືອງສາຄອນນີ້ຫຼາຍ ພະໜຸ່ມພະນ້ອຍ ໄປສຶກສາຮ່ຳຮຽນມາ ມີຄວາມຮູ້ ມີຄວາມເຂົ້າໃຈເລື່ອງພຸດທະສາສະໜາຫຼາຍ. ຢາກໃຫ້ຄູບາອາຈານອອກມາເທດ ອອກມາສອນຊ່ອຍກັນຂະນ້ອຍ ເພື່ອມາໃຫ້ມີຄວາມສາມັກຄີໃນໝູ່ຄະນະສົງ ອອກເທດ ອອກເຜີຍແຜ່ພຸດທະສາສະໜາ ແຮ່ງດີໃຈຂະນ້ອຍ ແຮ່ງດີໃຈ ອະນຸໂມທະນານຳເດີຂະນ້ອຍ ຕົວນີ້ແຮ່ງດີໃຈນຳ. ບໍ່ແມ່ນວ່າຊິບໍ່ໃຫ້ຕື່ນເຈົ້າຂອງໃດ ຕື່ນລາບສັກກາລະ ບໍ່ໄດ້ຂະນ້ອຍນະ ມັນເປັນອີກສ່ວນໜຶ່ງ. ຖ້າອົງໃດມີລາບສັກກາລະ ມີຍາດໂຍມອຸປະຖຳຫຼາຍ ກໍມັນເປັນບາລະມີຂອງເພິ່ນ ເປັນບຸນຂອງເພິ່ນ ເປັນບຸນຂອງເພິ່ນເອງ ເພິ່ນໄດ້ສະສົມມາເທົ່ານັ້ນເດ້ຂະນ້ອຍ. ບາລະມີນີ້ ເກີດຈາກຄວາມກ້າວາດສະໜາ ຈາກເກີດການກະທຳຂອງເຮົາ ສ້າງເອົາທຳເອົາ. ພຸດທະສາສະໜາຂອງເຮົາຕ້ອງເຮັດເອົາທຳເອົາໄດ໋. ອັນນີ້ຄືກັນ ແຕ່ວ່າບຸນມັນແຂ່ງກັນຍາກເດ້ ບຸນໃຜບຸນມັນໄດ໋. ອັນນີ້ເກີດມາ ຕັ້ງແຕ່ເຂົາສະສົມມາສົມຄວນແລ້ວຫັ້ນນະ ເກີດມາພົບນີ້ ເກີດມາຈະມີຄົນຮູບສວຍລວຍຊັບ ນັບວິຊາມາລະຍາດ ຊາດບໍ່ດີ ມີສິນມີທຳ ເພິ່ນສະສົມມາຫຼາຍພົບຫຼາຍຊາດແລ້ວ ກໍເປັນໄປໄດ້ໄດ໋. ເພາະສະນັ້ນແລ້ວວ່ານີ້ ອາດຕະມາມານີ້ເອີ້ນວ່າປະຕິສັນຖານໃນການຕ້ອນຮັບ ເຫັນບໍ່ ພະສົງມາຂາບກັນ ໃຫ້ຄວາມເຄົາລົບເຊິ່ງກັນແລະກັນ ກະອະໂມທະນານຳຄູບາອາຈານ ເປັນຮີດເປັນຄອງອັນດີງາມ ເປັນອາລິຍະປະເພນີຂອງຄະນະສົງລາວເຮົາ ຜູ້ແມ່ຄູບາອາຈານເຮົາ ໄປກາບຍາທ່ານ ໄປທຳຂອງວັດ ໄປກາບແມ່ນບໍ່? ເຫັນແລ້ວກໍຂາບກັນຊິ ບາງບ່ອນກໍຮ້ອງອຸກາສະ ບາງບ່ອນກໍບໍ່ຮ້ອງກໍບໍ່ເປັນຫຍັງ ເຄົາລົບນ້ອມເຊິ່ງກັນແລະກັນ. ອັນນີ້ກໍເປັນຮີດຄອງອັນດີ ເປັນແບບເປັນຢ່າງໃຫ້ຊົນລຸ້ນຫຼັງ ເອີ້ນວ່າ ປັດສິມານຸກຳປະມານະສາ ຂະນ້ອຍ ເປັນແບບເປັນຢ່າງໃຫ້ຊົນລຸ້ນຫຼັງໄດ້. ອັນນີ້ຂໍຝາກໄວ້ສ່ຳນີ້ເນາະ. ສາມ ບາດນີ້ມາຢາມຕ້ອນຮັບອາດຕະມາ ນ້ຳດື່ມນ້ຳສັນ ໄດ້ທັງເຂົ້າເໝົາ ໄດ້ທັງມີໄປຝາກ ອັນນີ້. ບາດນີ້ສີ່ ທຳມິກະທານັງເທຕິ ທານແກ່ຜູ້ຈະຈາກໄປເດ້. ອາດຕະມາກໍໄດ້ແລ້ວເດ້ນີ້ ແມ່ເຂັມ ແລະ ປະເຄນໄວ້ເດ້ ເປັນເຂົ້າເໝົາ ເປັນອີ່ຫຍັງຕ່າງໆ ໄປໃຫ້ໄວ້ແລ້ວ ເຂົ້າເໝົາໃໝ່ ຫຼືເຂົ້າເກົ່າຫຍັງກໍແລ້ວແຕ່ ທີ່ຜູ້ຈະຈາກໄປ. ທານະ ທານັງ ຄືທານ ເທຕິ ຍ່ອມໃຫ້ ຜູ້ຈະຈາກໄປໃຫ້. ມື້ນີ້ແຫຼະ ເຈົ້າກໍໄດ້ໃຫ້ເພິ່ນແລ້ວນີ້ ທຳບຸນກັບຄະນະສົງໝູ່ໃຫຍ່ເດ້ນີ້ ໝູ່ໃຫຍ່ເດ້ແມ່ອອກເອີຍ ນີ້ເພິ່ນມານີ້ ມື້ກ່ອນນີ້ມາແຕ່ຄົນແຕ່ລະທິດແຕ່ລະບ່ອນ ໂດຍສະເພາະຍາທ່ານບຸນຈັນ ເປັນປະທານ ເປັນສູນກາງຂອງສົງເມືອງສົງຄອນ. ແຕ່ວ່າໝູ່ຄະນະລຸ້ນດຽວກັນເປັນເຈົ້າເມືອງ ອາດຕະມາກໍເປັນເຈົ້າເມືອງສົງ ແມ່ອອກ ອາຈານບຸນຈັນກໍເປັນເຈົ້າເມືອງສົງ ມັນເຄືອຂ່າຍກັນ. ໝູ່ຜູ້ໜຶ່ງອີກຢູ່ແຂວງສາລະວັນ ເປັນເຈົ້າແຂວງສາລະວັນ 5 ພັນສາມັນຊິອ່ອນກວ່າອາດຕະມາຢູ່ ເປັນເຈົ້າແຂວງສາລະວັນເດ້ ບ້ານໃໝ່ບ້ານບາດນີ້ ໂທໄວ້ກັບເພິ່ນຢູ່. ນີ້ມັນຂຶ້ນມາເຖິງຈຸດມັນແຫຼະ ເຖິງເວລາມັນແຫຼະ. ໃຜກໍບໍ່ຢາກເປັນດອກ ແມ່ອອກ ມັນຫາກຄິດເຫັນແລ້ວ ມັນກໍຕ້ອງມີການປົກຄອງ ການຜູ້ບໍລິຫານອັນນັ້ນ ຍົກໄວ້ອີກສ່ວນໜຶ່ງຂະນ້ອຍ. ອາຈານບຸນຈັນນີ້ສຸຂະພາບເພິ່ນກໍບໍ່ດີ ເພິ່ນກໍເປັນຊ່ອຍ ເພິ່ນກໍບໍ່ຢາກຢ່າ ຫຼືຢາກລາ ໃຜກໍຢາກລາ ແລ້ວກໍຢາກລານະ ຊ່ອຍກັນນີ້ແຫຼະ. ເພິ່ນກໍມີຄຸນທຳໃຫ້ປະໂຫຍດໃຫ້ຕົນເອງ ແກ່ຄົນອື່ນ ແກ່ຄະນະສົງ ກໍຄູບາອາຈານທຸກອົງຫັ້ນແຫຼະຂະນ້ອຍ ມີຄຸນມີຄ່າເບິດຂະນ້ອຍ. ຍາດໂຍມກໍມີຄຸນມີຄ່າເບິດ ມີຄຸນຕໍ່ກັນ ໃຫ້ເຂົ້າມີດຫັກ ຜັກເສັ້ນໜຶ່ງກໍມີຄຸນຕໍ່ກັນ ມີບຸນມີຄຸນຕໍ່ກັນເດ້ ເຮົາຈັ່ງໄດ້ມາພົບມາພໍ້ກັນ ອັນນີ້ໄດ໋. ບາດນີ້ ອັນນີ້ຖືວ່າທານຈະໄປ ຂໍ້ສຸດທ້າຍ ໂຕທີຫ້າ ຄີລະນະເພສັດ ທານັງເທຕິ ຄີລະນະຄົນປ່ວຍ ເພສັດໃຫ້ຢູກໃຫ້ຢາ ຜູ້ເຈັບຜູ້ໄຂ້ໄດ້ພະຍາດ ທານຢາໃຫ້ຜູ້ເຈັບຜູ້ປ່ວຍ. ອັນນີ້ໄດ້ແມ່ໃຫຍ່ ອັນນີ້ກາລະທານຫ້າປະການ ຜູ້ໃດເຮັດຜູ້ໃດທຳ ຍາມຕົກທຸກໄດ້ຍາກ ຊິມີຄົນຊ່ວຍເຫຼືອທັນການທັນເວລາ. ຍາມອຸປະສັກໃນຊີວິດຂາດເຂີນລຳບາກ ມີອຸປະສັກຝືດເຄືອງຫຍັງຕ່າງໆ ມັນອຸປະສັກແຮງແຫຼະ ລາງເທື່ອມີຄົນຊ່ວຍເຫຼືອທັນການເວລາ ບໍ່ມີຜູ້ຊ່ວຍ ຖືກເລກເອົາເອງໄປຊີ້ນະ ເຫັນບໍ່? ຖືກເລກເອົາເອງ ມັນບຸນມັນສົ່ງໃຫ້ເດ້ ມັນຈັດສັນໃຫ້. ແຕ່ວ່າແມ່ອອກນີ້ຕ້ອງມີສັດທາ ມີຄວາມເຫຼື້ອມໃສຕໍ່ພະລັດຕະນະໄຕ ເຊື່ອບຸນເຊື່ອບາບ ເຊື່ອຜົນຂອງກຳ ເຊື່ອວິບາກຂອງກຳ ເຊື່ອວ່າກຳດີຈຶ່ງທຳໃຫ້ ສ້າງກຳໃໝ່ແກ້ໄຂກຳເກົ່າ ຕ້ອງເຊື່ອຈັ່ງຊີ້ເດ້ ມັນຈັ່ງໄດ້ບຸນ. ແມ່ອອກ ແມ່ນທານຖິ້ມທານຂວ້າງ ຄືອາດຕະມາວ່າໄດ໋ ຕ້ອງດ້ວຍຄວາມເຄົາລົບ ຕ້ອງເຊື່ອອີ່ຫຼີຈັ່ງໃຫ້ ແລະ ບໍ່ຫວັງສິ່ງຕອບແທນຈາກຈຸດໃດຈຸດໜຶ່ງ. ນີ້ ໂຕນີ້ເດ້ ກາລະທານຫ້າປະການ. ນີ້ ບາດນີ້ ຄົນທີ່ຮ່ວມບາດເນາະ ຮ່ວມທຳບຸນນີ້ນະ ໜຶ່ງ ເປັນທີ່ຮັກທີ່ຊອບໃຈຂອງມະຫາຊົນ ເຈົ້າໃດ ມະຫາຊົນຍ່ອມຄົບຫາເຂົາ. ສາມ ເປັນຜູ້ແກ້ວກ້າໃນທີ່ຊຸມຊົນ ບໍ່ເກີ້ເຂີນໃນທຸກສະຖານທີ່ທຸກຢ່າງ ແມ່ນບໍ່? ຄົນມີສິນມີທຳບໍ່ຫວັ່ນໄຫວ. ສາມ ຊື່ສຽງຂອງເຂົາຍ່ອມພຸ່ງກະຈອນໄປສູ່ທິດທັງສີ່ ໃຜກໍຮູ້ ໃຜກໍຮູ້ຈັກ ຜູ້ໃຫຍ່ແມ່ໃຫຍ່ນັ້ນແມ່ໃຫຍ່ນີ້ ໂອ້ຍ ນຳພາໄປ. ສີ່ ເປັນຜູ້ບໍ່ຫ່າງເຫີນຈາກສິນຈາກທຳ ເປັນຜູ້ບໍ່ຫ່າງເຫີນຈາກວັດຈາກວາ ຢູ່ໃກ້ວັດໃກ້ວານີ້ແມ່ນບໍ່? ໄປຈຳສິນນຳຄູບາອາຈານກໍໄປ ຊຸມນີ້ໄປບວດນຳອາຈານບໍ່ຫຼາຍກໍເທົ່າໃດເດືອນເທົ່າໃດມື້ ໄປບໍ່ຫ່າງເຫີນຈາກວັດຈາກວາ ຄິດໄປແລ້ວອີ່ຕົນສົງສານພໍ່ແມ່ຄູບາອາຈານ ເອີ້ນວ່າ ອັນນັ້ນເອີ້ນວ່າ ປັດສິມະ ອັນເອີ້ນວ່າ ອັນຢູ່ອັນນະ ທຳຄວາມດີຕໍ່ກັນໃນປັດຈຸບັນ ຄິດຮອດຄິດເຖິງກັນ ຢາກຊ່ວຍເຫຼືອເພິ່ນ ຍາມເພິ່ນຢາກເຫັນ ເພິ່ນຢູ່ເພິ່ນກິນຈັ່ງໃດ ຢາກເອົາໄປຊ່ວຍ ຢາກເອົາໄປທານ ແມ່ອອກ ໄດ໋ ບຸນມັນຕໍ່ເນື່ອງກັນຫັ້ນນະ. ອັນນີ້ໄດ໋ນີ້ ເປັນຜູ້ຫ່າງເຫີນບໍ່ຈາກວັດຈາກວາ ບາດນີ້ຕາຍໄປແລ້ວ ຂໍ້ທີຫ້າ ຍ່ອມໄປສູ່ສຸຄະຕິໂລກສະຫວັນເປັນທີ່ໄປ ນີ້ແມ່ອອກ ເປັນສຸຄະຕິເປັນໂລກທີ່ໄປເດ້ ແຕ່ຄົນຕ້ອງເຊື່ອບຸນເຊື່ອບາບໄດ໋. ຄືອາດຕະມາວ່າຫັ້ນແຫຼະ ບາດນີ້ເກີດມາແລ້ວ ບາດຕໍ່ມາອີກເນາະ ອານິສົງຜູ້ທີ່ຮ່ວມນຳນີ້ນະ ເກີດມາຍ່ອມນະ ເກີດໃນຕະກຸນອັນດີ ມີສຳມາທິດຖິ ມີຊື່ສຽງກຽດຕິຍົດ. ສອງ ເກີດມາແລ້ວມີລັກສະນະຮູບຮ່າງສວຍງົດງາມສົມສ່ວນ. ສາມ ເກີດມາແລ້ວຍ່ອມເກີດໃນຕະກຸນດີ ຍ່ອມເກີດມາແລ້ວຍ່ອມມີຜິວພັນດີ ມີຈິດໃຈແຈ່ມໃສ ລ່າເລີງເບີກບານໃຈ. ຂໍ້ຕໍ່ມາແຫຼະ ເກີດມາແລ້ວພວກນີ້ຍ່ອມມີຊັບ ບໍ່ລຳບາກໃນການໃຊ້ຊັບ ໃນການດຳເນີນຊີວິດ. ພວກມັກໃຫ້ທານ ໃນຜູ້ໃຫ້ທານຈະມີໂພຄະຊັບ, ຜູ້ຮັກສາສິນຈະມີຜິວພັນງົດງາມ, ຜູ້ຟັງເທດຟັງທຳຈະມີເກີດສະຕິປັນຍາສະຫຼາດສະຫຼຽວ ເກີດສະຕິປັນຍາ. ອັນນີ້ ບາດຂໍ້ຕໍ່ມາ ບຸກຄົນເຫຼົ່ານີ້ເກີດມາແລ້ວຍ່ອມມີສະມາທິ ມີຈິດໃຈຕັ້ງໝັ້ນ ມີສະມາທິ ແລະ ເຂົ້າເຖິງທຳໄດ້ງ່າຍ ໃນຊາດຕໍ່ໆໄປ ໃນພົບໄປ ເຮົາສະສົມບຸນໄປເລື້ອຍໆໄດ້. ພະພຸດທະເຈົ້າຂອງເຮົາເພິ່ນຊິຕັດສະຮູ້ເປັນພະສຳມາສຳພຸດທະເຈົ້າ ເພິ່ນກໍສະສົມມາເທົ່າໃດພົບເທົ່າໃດຊາດໄດ້ ຈຶ່ງມາຈົນຮອດ 20 ອະສົງໄຂກັບຫຼາຍແສນມະຫາກັບ ຈຶ່ງຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ຍິ່ງດ້ວຍປັນຍາ ພຸດທະເຈົ້າຂອງເຮົາ ຍິ່ງດ້ວຍປັນຍາໄດ້ ບໍ່ແມ່ນງ່າຍເດ້ແມ່ອອກເອີຍ ສະສົມມາຫຼາຍພົບຫຼາຍຊາດ ບາດສຸດທ້າຍກໍໄປສູ່ສຸຄະຕິຄືເກົ່າ. ນີ້ແຫຼະຈັ່ງວ່າໃຫ້ດີໃຈເດີ ກະຖິນນະແມ່ອອກ ເຮົາມີ ເຖິງແມ່ນເຮົາບໍ່ໄດ້ເປັນເຈົ້າພາບຫຼັກໃນການຈອງກະຖິນ ແຕ່ເຮົາມີສ່ວນຮ່ວມ. ເຫັນບໍ່ ຄົນໂບລານເພິ່ນຈັ່ງວ່າ ທານໝາກຫຸ່ງ ທານໝາກກ້ວຍ ທານໝາກພ້າວເປັນແຊງ ໝາກກ້ວຍເປັນເຄືອ ໝາກຫຍັງກໍແລ້ວແຕ່ ຂອງໃໝ່ເຂົ້ານ້ຳ ເອົາມາທານໄດ້ມາຮ່ວມເພິ່ນ. ອັນນີ້ແຫຼະແມ່ອອກ ກາລະທານຫ້າປະການໄດ້ຮ່ວມເພິ່ນ. ຢ່າຟ້າວກິນ ມາທານກ່ອນ. ໜ້ອຍຫຼາຍກໍຢ່າ ຂໍໃຫ້ມີສັດທາ ໃຫ້ພໍໃຈໃນຊັບເຈົ້າຂອງ ມັນເປັນບຸນໃດ໋. ອັນນີ້ເດີ ສະຫຼຸບບາດນີ້ ກະຖິນນີ້ ຫົວໃຈກະຖິນແທ້ໆ ພໍ່ໃຫຍ່ແມ່ໃຫຍ່ວ່າ ແມ່ນຜ້າຜືນດຽວ. ຢາກໃສ່ຫຼາຍກໍບໍ່ຜິດ ເວລາເພິ່ນ 100 ຜືນ 1000 ຜືນກໍຢ່າ ຄືເພິ່ນການນຳຜ້າຜືນດຽວ ເທົ່ານັ້ນແຫຼະຫົວໃຈກະຖິນ. ແມ່ນເຮັດຂັນບັກເບັງ ເງິນ 15 ລ້ານ ເງິນ 10 ລ້ານ ເງິນ 5 ລ້ານ ຕອນນັ້ນລ້ານຫ້າ ຫົວໃຈກະຖິນເດ້ເພິ່ນເວົ້າ ເຂົາໃສ່ໝາກໃສ່ຫຍັງຄັກແນ່ ເຮັດຄັກອີ່ຫຼີຫົວໃຈກະຖິນນະ. ມັນບໍ່ແມ່ນເດີແມ່ອອກ ບໍ່ມີ ໃນວິໄນເພິ່ນບໍ່ໄດ້ເວົ້າອັນນັ້ນ ມີແຕ່ຜ້າເທົ່ານັ້ນ. ເຂົ້າໃຈສ່ຳນີ້ເນາະ ແມ່ອອກເນາະ ຂໍຝາກໄວ້ສ່ຳນີ້ເດີ. ເອົາ ສ່ຳນີ້ແຫຼະ ອາຈານກໍຊິກັບແລ້ວເບິ່ງບາດນີ້. ເອົາ ຂໍຝາກໄວ້ເດີ ຄູບາອາຈານທຸກອາດທຸກອົງ. ກ່ອນອື່ນກໍຂໍໂມທະນາໃນຄວາມເມດຕາຂອງພະເດດພະຄຸນຍາທ່ານບຸນຈັນ ບຸດຄຳເນາະ ແລະ ພ້ອມດ້ວຍຄະນະສົງຈາກທິດທັງສີ່ ແລະ ໂດຍສະເພາະຄະນະສົງເມືອງສອງຄອນເຮົາ ໄດ້ມີຄວາມສາມັກຄີ ປຸ້ມລຸມກັນ ໂບລານວ່າຄວາມສາມັກຄີ. ອັນນີ້ເອີ້ນວ່າ ສັງໂຄໂຫຕຸ ສະມັກໂຄວະ ອັດຖາຍະຈະ ຫິຕາຍະຈະ ຂໍພະສົງເຮົາມີຄວາມພ້ອມພຽງກັນເພື່ອປະໂຫຍດ ແລະ ຄວາມສຸກຂອງສັບພະສັດທັງຫຼາຍ. ອັນນີ້ຂ້ານ້ອຍດີໃຈ ຂໍອະນຸໂມທະນານຳຄູບາອາຈານທຸກອາດທຸກອົງຂ້ານ້ອຍ ໂດຍສະເພາະກັບມະຫາສົມສັກ ທີ່ໄດ້ ໂອ້ ສົມຄວນ ມະຫາສົມສັກນີ້ເປັນຄົນທີ່ຈິດໃຈຄວາມພຽນສູງ ຂັນຕິ ໂອ້ ສົມຄວນ ທ່ານສົມສັກເພິ່ນນັ້ນ ຂໍໂມທະນາທຸກອົງຫັ້ນແຫຼະ ຂ້ານ້ອຍນີ້ເດີ. ເອົາ ຍາດໂຍມຄືກັນເດີ ຍາດໂຍມຄືກັນ ໃຫ້ພາກັນເຂົ້າສຶກສາເລື່ອງພຸດທະສາສະໜາ ເຮັດໃຫ້ມັນຖືກຕ້ອງ ຢ່າເຮັດຖືກໃຈ ເພື່ອເຮົາຈະໄດ້ນຳເປັນສອນ ເປັນຄູ ເປັນສອນໃຫ້ຄົນອື່ນອີກເຮັດຕໍ່ໄປ ເຮົາຈະໄດ້ເຮັດງ່າຍຂຶ້ນ. ເພາະນັ້ນ ຖ້າເຮົາເຮັດບໍ່ເຂົ້າໃຈ ເຮົາບໍ່ໄດ້ສຶກສາ ເຮົາຊິເຮັດຍາກ ມັນຊິກີດກັ້ນເຮົາເບິດ. ບຸນຫຍັງກໍໄດ້ ເຮົາເຮັດ ເຮົາໄປບໍ່ໄດ້ແນ່ນອນ ເຮົາບໍ່ເຂົ້າໃຈ ເຮັດຍາກ ມັນກໍເລີຍບໍ່ເປັນບຸນເຮົາ. ເພາະນັ້ນແລ້ວ ອາດຕະມາພາບຂໍໂມທະນານຳທຸກພາກສ່ວນທີ່ໄດ້ເຮັດກອງກະຖິນສາມັກຄີຫຍັງກໍແລ້ວແຕ່ເນາະ. ໃນສ່ວນນີ້ ອາດຕະມາພາບກໍຂໍອ້າງອີງເອົາບຸນກຸສົນທີ່ອາດຕະມາໄດ້ປະພຶດປະຕິບັດມາ ຕັ້ງແຕ່ອະດີດກະຊາດຈົນເຖິງປັດຈຸບັນນະຊາດ, ບຸນກຸສົນພໍ່ແມ່ຄູບາອາຈານຄະນະສົງ ໄດ້ປະພຶດປະຕິບັດມາຕັ້ງແຕ່ອະດີດກະຊາດຈົນເຖິງປັດຈຸບັນນະຊາດ, ບຸນກຸສົນທີ່ທາງຄະນະເຈົ້າພາບເຈົ້າສັດທາ ອອກຕົນຍາດໂຍມທັງຫຼາຍທີ່ມີສ່ວນຮ່ວມໃນການທຳບຸນດ້ວຍກາຍວາຈາໃຈ ໄດ້ສັ່ງສົມອົບຮົມມາຕັ້ງແຕ່ອະດີດກະຊາດຈົນເຖິງປັດຈຸບັນນະຊາດ, ບຸນກຸສົນເຫຼົ່ານັ້ນຈົ່ງມາຫຼອມລວມເປັນຕະບະເປັນເດຊະ ເອື້ອອຳນວຍໜູນສົ່ງແກ່ພວກທ່ານທັງຫຼາຍ. ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກຫາຍໂລກຫາຍໄພ, ປາດຖະໜາສິ່ງໃດທັງທີ່ຊອບປະກອບກະທຳແລ້ວ ຂໍພວກທ່ານເຫຼົ່ານັ້ນຈົ່ງສຳເລັດ ສຳເລັດ. ໃຫ້ພວກທ່ານທັງຫຼາຍໄດ້ມີໂອກາດເຂົ້າມາປະພຶດວັດປະຕິບັດທຳ ເພື່ອໃຫ້ຮູ້ແຈ້ງເຫັນຈິງຫຼັກພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ສິ່ງໃດບໍ່ແຈ້ງ ໃຫ້ພວກທ່ານນັ້ນແຈ້ງ, ສິ່ງໃດບໍ່ຮູ້ ໃຫ້ພວກທ່ານນັ້ນຮູ້, ຕາບຕໍ່ເທົ່າເຖິງຄວາມພົ້ນທຸກ ຄືພະນິບພານ ຈົ່ງທຸກທ່ານທຸກຄົນທຸກຕົນດ້ວຍເທີ້ນ.